ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ກະຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ, ຂໍນ້ອມລະນຶກເຖິງຄຸນມານດາບິດາ, ຄຸນພໍ່ແມ່ຄູບາອາຈານ. ຂໍຈະເລີນພອນອອກຕົນຍາດໂຍມ ທ່ານຜູ້ຟັງທາງບ້ານ. ຖືວ່າມື້ນີ້ກະໄດ້ມາພົບພໍ້ກັນເຊັ່ນເຄີຍເນາະ ທາງລາຍການສະຕິມາປັນຍາເກີດ. ມື້ນີ້ກະເປັນມື້ວັນເສົາ ທາງຝ່າຍແມ່ຂາວກໍໄດ້ພາກັນມາທຳໜ້າທີ່ຕາມເຄີຍ. ມື້ນີ້ກໍຊິໄດ້ມາໂອ້ລົມສົນທະນາກັນກ່ຽວກັບເລື່ອງອະລິຍະສັດສີ່ ທີ່ວ່າພະພຸດທະເຈົ້າເພິ່ນສັ່ງໜັກສັ່ງໜາເນາະ. ໂຕນີ້ນີ້ເປັນປະເດັນທີ່ສຳຄັນທີ່ສຸດເນາະ ຄຸນແມ່ບຸນມາເນາະ. ໂດຍ ແຕ່ວ່າເຮົາມາມື້ນີ້ຫາຊິມາສົນທະນາດຽວເລື່ອງອະລິຍະສັດສີ່ແມ່ນບໍ່? ໂດຍ. ອະລິຍະສັດສີ່ນີ້ ພະພຸດທະເຈົ້າເພິ່ນສອນພວກເຮົານີ້ ເພິ່ນວ່າພິກຂຸທັງຫຼາຍ ພິກຂຸທັງຫຼາຍ ອັນໃດກໍແມ່ນເພື່ອຮູ້ອະລິຍະສັດສີ່ນີ້ກ່ອນທຸກສິ່ງທຸກຢ່າງ. ໂດຍ ເຊັ່ນວ່າຈີ່ໄຟໄໝ້ຫົວ ເພິ່ນກໍວ່າໃຫ້ຮູ້ອະລິຍະສັດສີ່ນີ້ກ່ອນໝູ່. ໂດຍ ມັນລະມັນສັກສິດເປັນອັນໃດ ເຂົາໄດ້ວ່າສີ່ຢ່າງ ມັນເປັນອັນໃດເດ ອະລິຍະສັດສີ່ນີ້? ໂດຍ ອະລິຍະສັດສີ່ແປວ່າຂອງປະເສີດເນາະ ທີ່ວ່າພະພຸດທະເຈົ້າເພິ່ນສັ່ງເສຍເອົາໄວ້ຊັ້ນຊະ. ຂອງປະເສີດສີ່ຢ່າງ ສີ່ຢ່າງຄືຫຍັງ? ໜຶ່ງ ທຸກຂະອະລິຍະສັດເນາະ ຄືທຸກຂະສັດ ເພິ່ນວ່າກໍເປັນຂອງປະເສີດເດ້. ໂດຍ ພະພຸດທະເຈົ້າເພິ່ນວ່າຄວາມທຸກນີ້ເປັນຂອງປະເສີດ. ໂດຍ ທຸກຫຍັງແດ່ເນາະ? ທຸກທີໜຶ່ງແມ່ນທຸກຫຍັງ? ໂດຍ ຄວາມທຸກນີ້ເນາະ ຄວາມທຸກມັນມີສອງປະເດັນເນາະ ຄືທຸກໂຕໜຶ່ງຄືທຸກທາງກາຍເນາະ ທຸກໂຕທີສອງຄືທຸກທາງໃຈເນາະ. ແລະ ອັນພະພຸດທະເຈົ້າເພິ່ນສົມທຽບນະ ເໝືອນກັບບຸລຸດ ບຸລຸດຫັ້ນຖືກລູກສອນເນາະ. ໂດຍ ຖືກລູກສອນສອງລູກ ລູກທີໜຶ່ງລະເປັນລູກສອນທຳມະດາ ລູກທີສອງຫັ້ນລະເປັນລູກສອນແຕ້ມໜ່ອງມີຢາພິດເດ້ໂຕນີ້ເນາະ. ໂດຍ ຍິງເຂົ້າໄປນີ້ສຽບໝາກຫົວໃຈນີ້ຕາຍຄໍລໍເດ້ໂຕນີ້ເນາະ. ໂດຍ ຈຶ່ງວ່າອັນຄວາມທຸກນີ້ມີສອງປະເດັນ ຄືໂຕທີໜຶ່ງເນາະ ຂະນ້ອຍ ໂຕທີໜຶ່ງນີ້ລະແມ່ນທຸກທາງກາຍເນາະ ທຸກທາງກາຍນີ້ລະແມ່ນທຸກຍ້ອນຄວາມເກີດນີ້ ເຮົາເກີດມາແລ້ວເນາະ ຂະນ້ອຍເນາະ. ໂດຍ ທຸກຍ້ອນຄວາມແກ່ ຄວາມເຈັບ ຄວາມຕາຍ ອັນນີ້ນີ້ ພໍ່ແມ່ ຜົວເມຍ ຍາດຕິພີ່ນ້ອງ ເພື່ອນມິດສະຫາຍ ຮັກແພງກັນປານໃດກໍແມ່ນຊ່ວຍກັນບໍ່ໄດ້ຊັ້ນຊະ ຂະນ້ອຍ. ໂຕນີ້ນີ້ນະ ໂຕທຸກທາງກາຍນີ້ນະ ເພາະວ່າມັນເປັນຢູ່ຈັ່ງຊີ້ ພະພຸດທະເຈົ້າເຮົາຊິເກີດມາ ຫຼືບໍ່ເກີດມາ ສັດຈະທຳຄືໂຕນີ້ມັນກໍເປັນຢູ່ຈັ່ງຊີ້ເນາະ ຂະນ້ອຍເນາະ. ໂດຍ ຄືທຸກທາງກາຍນີ້ນະ ທຸກເພາະຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ໂຕນີ້ລະແມ່ນຫຼີກລ່ຽງບໍ່ໄດ້ ຂະນ້ອຍເນາະ. ແຕ່ວ່າບັນເທົາຫັ້ນໄດ້ຢູ່ເນາະ. ໂດຍ ຄືວ່າອັນເຮົາເຈັບຫົວ ໄປຊື້ຢາພາລາມາກິນ ເຈັບທ້ອງກໍໄປຊື້ຢາດີຖອກທ້ອງມາກິນເນາະ. ເປັນພະຍາດຫຍັງກໍໄປປິ່ນປົວຕາມນັ້ນຊັ້ນຊະ ເພິ່ນເອີ້ນວ່າໄປຮັກສາຕາມນັ້ນ. ແຕ່ວ່າຊິບໍ່ໃຫ້ມັນເປັນຫຍັງ ໂລຄາພະຍາດທາງກາຍນີ້ ມັນບໍ່ໄດ້ເນາະ ເພາະວ່າພະພຸດທະເຈົ້າເພິ່ນສັ່ງໜັກສັ່ງໜາຢູ່ແລ້ວເນາະ ວ່າຮ່າງກາຍນີ້ເປັນເຮືອນຮັງຂອງພະຍາດເນາະ ຂະນ້ອຍເນາະ ເປັນເຮືອນຮັງຂອງໂລກ ມັນຕ້ອງມີ ບໍ່ມີອັນໜຶ່ງມັນກໍເປັນອັນໜຶ່ງ ຄວາມແກ່ ຄວາມປ່ຽນແປງ ຈັກໜ້ອຍກໍຄວາມເຈັບເຂົ້າມາ ຈັກໜ້ອຍກໍຄວາມພັດພາກກໍເຂົ້າມາ ຄືຄວາມແກ່ ຄວາມເຈັບ ຄວາມຕາຍ. ໄພໂຕນີ້ລະແມ່ນໃຜກໍຊ່ວຍກັນບໍ່ໄດ້ເນາະ ຮັກແພງກັນປານໃດກໍແມ່ນຈາກກັນໄປຕໍ່ໜ້າຕໍ່ຕາແຫຼະ ຂະນ້ອຍເນາະ. ໂດຍ ໂຕນີ້ນີ້ຖືວ່າຄຳສຸພາສິດຜູ້ເຖົ້າເພິ່ນວ່າໜັກໜາຫັ້ນພໍຊ່ວຍກັນໄດ້ເນາະ ເຈັບໄຂ້ນີ້ກໍໄດ້ເບິ່ງໄດ້ແລກັນດູດາຍນີ້ແຫຼະ ບັດຊິໄປຊິມາອີ່ຫຼີກໍແມ່ນບໍ່ໄດ້ຢູ່ໃນກົດອຳນາດວາດສະໜາຂອງຜູ້ໃດຊັ້ນຊະ ຂະນ້ອຍ. ໂດຍ ໂຕທຸກທາງກາຍນີ້ນະ ອັນນີ້ທຸກທາງກາຍເນາະ ນີ້ນະ ໂດຍ ຊ່ອຍບໍ່ໄດ້ເນາະ ຊ່ອຍບໍ່ໄດ້ ຂະນ້ອຍ. ແປວ່າເຊັ່ນຊິມີເງິນມີຄຳຫຼາຍປານໃດກໍ ກໍຊ່ວຍບໍ່ໄດ້ເນາະ ຊ່ວຍບໍ່ໄດ້ ແຕ່ວ່າບັນເທົາໄດ້ໜ້ອຍໜຶ່ງ ໂດຍ ແຕ່ວ່າຊ່ວຍບໍ່ໃຫ້ມັນເປັນນີ້ລະແມ່ນບໍ່ໄດ້ ຊ່ວຍບໍ່ໃຫ້ຕາຍນີ້ ແປວ່າເຮັດແນວໃດກໍຊ່ວຍບໍ່ໄດ້ ບໍ່ໄດ້ ຄັນວ່າ ໂດຍ ໄພຄືຄວາມແກ່ ໄພຄືຄວາມເຈັບ ໄພຄືຄວາມຕາຍ ໂຕນີ້ລະແມ່ນຊ່ວຍກັນບໍ່ໄດ້ ໂດຍ ບາງຄົນນັ້ນນະ ເຂົາເຈົ້າຄິດວ່າ ຄັນວ່າໄປບວດຢູ່ວັດນີ້ ໝາຍຄວາມວ່າບໍ່ໃຫ້ແກ່ ບໍ່ໃຫ້ເຈັບ ບໍ່ໃຫ້ຕາຍ ອັນນັ້ນບໍ່ແມ່ນແມ່ນບໍ່? ບໍ່ແມ່ນແລ້ວ ຂະນ້ອຍ ເພາະວ່າແມ່ຂາວ ຫຼືວ່າພະຢູ່ວັດກໍຕາຍຄືກັນເດ້ ຂະນ້ອຍ ເກີດແກ່ເຈັບຕາຍຄືກັນເດ້ ມັນຫຼີກບໍ່ໄດ້ຊັ້ນຊະ ທາງກາຍນີ້ເນາະ ໂດຍ ບັດນີ້ອັນໂຕທີສອງ ຄວາມທຸກໂຕທີສອງລະແມ່ນທຸກທາງຈິດໃຈເນາະ ໂດຍ ຄັນວ່າປຽບທຽບໃສ່ລູກສອນກໍແມ່ນອັນ ລູກສອນດອກທີໜຶ່ງຫັ້ນ ຍິງມາຖືກທາງກາຍນີ້ລະແມ່ນລູກສອນທີ່ບໍ່ມີຢາພິດເນາະ ຂະນ້ອຍເນາະ ລູກສອນທີ່ບໍ່ໄດ້ແຕ້ມໜອງ ບໍ່ມີຢາພິດຊັ້ນຊະ ອັນນີ້ນີ້. ບັດນີ້ຄວາມທຸກໂຕທີສອງນີ້ ຖືກລູກສອນທີ່ມີຢາພິດໄດ໋ ຂະນ້ອຍ ແຕ້ມໜອງຄັກແນ່ເນາະ ຄັນຍິງມາຖືກກໍລະແມ່ນຕາຍໂລດເດ້ໂຕນີ້ນະເນາະ ລະມັນທຸກແບບໃດ? ທຸກໂຕທີສອງນີ້ລະແມ່ນ ເພິ່ນວ່າທຸກທາງຈິດໃຈເນາະ ຂະນ້ອຍເນາະ ທາງຈິດໃຈລະເກີດຍ້ອນຫຍັງ? ເກີດຍ້ອນຄວາມຍຶດຖືເນາະ ໂດຍ ຂະນ້ອຍຂໍຖາມວ່າ ອັນອະລິຍະສັດສີ່ນີ້ ມັນກ່ຽວກັບຂັນຫ້າເດ້ເນາະ ໂດຍ ກ່ຽວກັນໝົດເດ້ ຄັນທາງໃຈນີ້ ຄັນເຮົາບໍ່ຍຶດຂັນຫ້າລະກໍ ໂດຍ ກະໂຕຄວາມທຸກໂຕທາງໃຈນີ້ ທຸກຍ້ອນເພາະມັນຍຶດຂັນຫ້າແຫຼະ ໂດຍ ໂດຍ ໂຕທາງກາຍນີ້ມັນເປັນເປືອກນອກເດ້ ໂດຍ ແຕ່ວ່າໂຕທາງໃຈນີ້ ທຸກທີ່ແຕ້ມໜອງນັ້ນກໍຄືການຍຶດໝັ້ນຖືໝັ້ນໃນຂັນຫ້າ ອຸປາທານນີ້ແຫຼະ ໂດຍ ຈຶ່ງວ່າຄວາມທຸກເລື່ອງອຸປາທານນີ້ເນາະ ຈຶ່ງວ່າເມື່ອເວລາທີ່ເຮົາເຮັດສະມາທິພາວະນາ ທີ່ພະພຸດທະອົງເພິ່ນເນັ້ນໜັກເນັ້ນໜາວ່າໃຫ້ລະເລື່ອງກາມເນາະ ລະໃນເລື່ອງພະຍາບາດເນາະ ລະໃນເລື່ອງການບຽດບຽນເນາະ ເພາະວ່າຈິດຂອງທຸກຕົວສັດຫັ້ນ ມັນໄຫຼໄປໝ່ອງນີ້ເນາະ ໂດຍ ໝ່ອງມັນທ່ຽວ ໝ່ອງມັນໄປຊັ້ນຊະ ໝ່ອງມັນຫຼິ້ນ ໝ່ອງມັນທ່ຽວຊັ້ນຊະ ໝ່ອງນີ້ ຈຶ່ງວ່າອັນຄວາມທຸກໂຕທີສອງນີ້ ໂຕທຸກຍ້ອນອຸປາທານ ທຸກຍ້ອນຄວາມຍຶດໝັ້ນຖືໝັ້ນນີ້ລະແມ່ນທຸກທາງຈິດໃຈເນາະ ໂດຍ ຍຶດໝັ້ນຖືໝັ້ນໃນຫຍັງ ເພິ່ນເວົ້ານີ້ ຍຶດໝັ້ນຖືໝັ້ນໃນຂັນຫ້າ ໂດຍ ເນາະ ຂະນ້ອຍເນາະ ຂັນຫ້ານີ້ແປວ່າ ກ່ອນທີ່ທຸກນີ້ແປວ່າເຮົາເພີນໄປເນາະ ເພີນໄປຫາຄວາມທຸກໃນອະດີດ ໂດຍ ກໍເກັບມາທຸກແມ່ນບໍ່? ເກັບມາທຸກ ບັດນີ້ຄັນເພີນໄປຫາອະນາຄົດ ຄວາມຫວັງຍັງບໍ່ທັນມາຮອດນະ ໂດຍ ກໍເອົາມາທຸກ ກໍເອົາມາທຸກອີກ ເພາະວ່າອັນຈິດເຮົານີ້ເນາະ ພະພຸດທະອົງເພິ່ນວ່າ ຈິດໃຈຂອງເຮົາ ຫຼືວ່າຂັນຫ້ານີ້ນະ ໝ່ອງມັນທ່ຽວເນາະ ໃນຮູບ ເວທະນາ ສັນຍາ ສັງຂານ ວິນຍານ ແຕ່ໝ່ອງມັນໄປນີ້ ໜຶ່ງ ໄປໃນຮູບເນາະ ສອງ ໂດຍ ໄປໃນເວທະນາ ສາມ ໄປໃນສັນຍາ ສີ່ ໄປໃນສັງຂານ ອັນນີ້ລະແມ່ນໝ່ອງຈິດເຮົາ ໝ່ອງມັນທ່ອງທ່ຽວເດ້ ໝ່ອງນີ້ນີ້ເນາະ ໝ່ອງມັນໄປນີ້ ໂດຍ ທຸກນຳຮູບ ທຸກນຳເວທະນາ ທຸກນຳສັນຍາ ທຸກນຳສັງຂານ ທຸກນຳວິນຍານ ອັນທຸກນຳອັນສັນຍາຄືໃນອະດີດເນາະ ຂະນ້ອຍເນາະ ອະດີດຄືອັນຜ່ານມານະ ໂຕໃດມັນບໍ່ຖືກກັບມົກກັບໃຈ ຄວາມຍຶດຖືຫັ້ນນະ ກໍເປັນຄວາມທຸກເນາະ ບາງເທື່ອຜົວເມຍດ່າກັນຕັ້ງແຕ່ 10 ກວ່າປີຫຼັງ ຄຶດມາຍາມໃດຍັງມາໄຫ້ນ້ຳຕາຜຸພອງນອງໜ້າຢູ່ຫັ້ນນະ ໂດຍ ອັນນີ້ແມ່ນອັນຕະລາຍແທ້ໆ ຄຶດນຳອະດີດນີ້ ຜູ້ບໍ່ທັນທົດລອງກໍທົດລອງເບິ່ງໂລດ ຢູ່ ເຈົ້ານັ່ງຢູ່ຊື່ໆນີ້ເນາະ ດີບໍ່ດີ ຫຼືວ່າຜົວເມຍນັ່ງນຳກັນ ເຈົ້າໄປເວົ້າເລື່ອງອະດີດມາ ຫຼືວ່າເວົ້າເລື່ອງຊູ້ເກົ່າມາບໍ່ຫັ້ນນະ ໂດຍ ອັນຕະລາຍທີ່ສຸດ ຜິດກັນໂລດແຫຼະ ຜິດກັນໂລດແຫຼະ ຫຼືວ່າເວົ້າເລື່ອງອະດີດ ເຈົ້າເວົ້າຂ້ອຍແບບນັ້ນ ເຈົ້າເຮັດໃສ່ຂ້ອຍແບບນັ້ນ ຕາມທີ່ຜູ້ເກີດລູກກໍໄດ້ ໂດຍ ໂອ້ຍ ເວລາຂ້ອຍເກີດລູກນະ ເຈົ້າເຮັດແນວນັ້ນໃສ່ຂ້ອຍນີ້ ເຈົ້າຍັງບໍ່ເຝົ້າບໍ່ເບິ່ງຂ້ອຍນີ້ ເອົາມາລະ ເຈົ້າຂອງກໍນ້ຳຕາອອກ ແລ້ວກໍຜິດກັນໂລດແຫຼະ ອັນນີ້ ໂດຍ ເພິ່ນວ່າເອົາອະດີດມາຕອກຢ້ຳເນາະ ເພິ່ນວ່ານະ ອັນນີ້ ກໍທຸກນຳສັນຍາເນາະ ໂດຍ ທຸກນຳສັນຍາ ອັນນີ້ກໍເປັນຂັນຫ້າຄືກັນຫັ້ນແຫຼະ ອັນນີ້ອຸປາທານຂັນຫ້າຄືກັນນີ້ແຫຼະ ໂດຍ ບັດທຸກນຳສັງຂານອີກເດ້ບັດນີ້ ຂະນ້ອຍ ໂດຍ ທຸກນຳສັງຂານນີ້ມັນຄວາມປຸງແຕ່ງບໍ່ເລີກບໍ່ແລ້ວ ຄຶດປຸງແຕ່ງຢູ່ຫັ້ນແຫຼະ ທັງຫຼາຍບ້ານເມືອງເຂົານັ່ງສະມາທິລະນັ່ງເນາະ ສັງລວມເບິ່ງຈິດເບິ່ງໃຈເນາະ ທັງຫຼາຍໝູ່ລະນັ່ງແນວນັ້ນ ບັດໂຕນັ່ງລະນັ່ງຄຶດເດ້ ອັນນັ້ນ ນັ່ງຄຶດ ໂອ້ຍ ຫຼືວ່າບາງຄົນນະ ຄືວ່າຄຶດຕວງໄປເອງຫັ້ນນະ ໂອ້ຍ ຜົວກູບໍ່ຢູ່ນີ້ ໂອ້ຍ ຜົວກູຈະໄປຫຼິ້ນສາວແລ້ວເນາະ ຈະໄປມີເມຍນ້ອຍແລ້ວເນາະ ໂດຍ ຫຼືວ່າ ໂອ້ ໄດ້ເງິນມາຈັ່ງແບ່ງໄປໃຫ້ ເຊື່ອງໄວ້ແຫຼະເນາະ ບໍ່ສັດຊື່ຕໍ່ກູແຫຼະເນາະ ປຸງໄວ້ໃຫ້ເຈົ້າຂອງເຮົາປຸງນະ. ໂດຍ ບາງຄົນກໍນອນຫຼັບກໍຝັນໄປອັນປຸງນັ້ນນະ. ອັນນີ້ເພິ່ນກໍ ພະພຸດທະເຈົ້າເພິ່ນກໍຍົກເປັນຂັນຫ້າ ຍົກເປັນອຸປາທານ ກໍເປັນ ໂດຍ ຍົກຄວາມທຸກໃຈໝົດ. ອັນນີ້ ໂດຍ ຄວາມທຸກໃຈນີ້ພັນລະນາຈົນບໍ່ລອດນະ ທຸກໃຈນີ້ນະ. ແຕ່ວ່າມັນເປັນລູກສອນອັນແຕ້ມໜອງ ແຕ້ມໜອງຢາພິດເນາະ ຕົວນີ້ເນາະ. ໂດຍ ແຕ່ວ່າຕົວນີ້ນີ້ເປັນຄວາມທຸກໃຈເນາະ ຖືວ່າ ໂດຍ ເປັນສິ່ງທີ່ໜັກໜ່ວງເນາະ ຕົວນີ້ເນາະ. ໂດຍ ແລະ ອັນເຮົາຊິເອົາຕົວໃດມາແກ້ໄຂນີ້ເນາະ ຄັນເຮົາບໍ່ສຶກສາທຳມະຂອງພະພຸດທະເຈົ້ານີ້ ໂດຍ ບໍ່ມີແນວແກ້ເດ້ເນາະ ຂ້ານ້ອຍເນາະ. ໂດຍ ອັນຄັນພີ່ຢາກໃຫ້ມັນ ອັນຢາກຮູ້ ເພິ່ນໃຫ້ຮູ້ຈັກ ໃຫ້ຮູ້ຊື່ໆໄດ໋ ອັນທຸກນີ້ແມ່ນບໍ່? ໂດຍ ທຸກໃຫ້ກຳນົດຮູ້ ກຳນົດຮູ້ ໂດຍ ແຕ່ວ່າມັນອັນທີ່ໃດບໍ່ໄດ້ນີ້ ກຳນົດຮູ້. ໂດຍ ແລ້ວບັດນີ້ເຮົາກໍຊາວຫາເຫດມັນ ເຫດກ່ອນໃຫ້ເກີດທຸກນີ້ມັນມາຈາກໃສ ກໍຕ້ອງ ໂດຍ ເຊາະຫາ ມັນຕ້ອງມີເຫດເນາະ ມັນເກີດຈາກອັນໃດເຮົາຈັ່ງມາທຸກ. ໂດຍ ເຮົາກໍພິຈາລະນາເບິ່ງ ເພິ່ນບອກແນວນັ້ນ ເຮັດແນວໃດແລ້ວເຮົາພິຈາລະນາແນວໃດຈັ່ງຊິໄປເຮັດ. ໂດຍ ອັນເຫດມັນເນາະ ເພິ່ນວ່າເຫດມັນຫັ້ນ ໂດຍ ຄືຕັນຫາ ເພິ່ນວ່າເນາະ. ໂດຍ ຕັນຫາຫັ້ນເປັນເຫດ ອະວິຊຊາເປັນເຄື່ອງກັ້ນ ຕັນຫາເປັນເຄື່ອງຜູກເນາະ. ໂດຍ ທີ່ຜູກສັດໂລກໄວ້ໃນວັດຕະສົງສານ ຕ້ອງວຽນວ່າຍຕາຍເກີດ ບໍ່ເລີກບໍ່ແລ້ວ ຍ້ອນວ່າເຮົາບໍ່ຮູ້ເລື່ອງອະລິຍະສັດນີ້ເນາະ ຂ້ານ້ອຍເນາະ. ໂດຍ ຈຶ່ງວ່າອັນພະພຸດທະເຈົ້າເພິ່ນບອກແລ້ວບອກອີກ ເວົ້າຂັນຫ້າ ເວົ້າເລື່ອງອາຍະຕະນະ ເວົ້າເລື່ອງປະຕິດຈະ ເວົ້າເລື່ອງຕົວໃດ ກໍມາສະຫຼຸບໃນເລື່ອງອະລິຍະສັດສີ່ ເປັນຫົວຂອດໃຫຍ່ໆທີ່ສຳຄັນທີ່ສຸດເນາະ ຂ້ານ້ອຍ. ແມ່ນ ໃນຊີວິດປະຈຳວັນເຮົານີ້ນະ ເຫດມັນມາຈາກໃສ? ພະພຸດທະອົງເພິ່ນວ່າເຫດມັນຫັ້ນມາຈາກຕັນຫາ. ໂດຍ ກາມະຕັນຫາເນາະ ເຮົາທຸກນຳກາມນີ້ກໍບໍ່ແມ່ນຂອງງ່າຍເນາະ ຂ້ານ້ອຍເນາະ. ໂດຍ ຕົວນີ້ນີ້ບໍ່ວ່າຈະເປັນສັດເลื้ອຍຄານ ເດຍລະສານ ໂດຍ ຕະຫຼອດເຖິງມະນຸດເນາະ ເທວະບຸດ ໂດຍ ເທວະດາກໍມັນຫຍຸ້ງນຳເລື່ອງນີ້ແຫຼະ ຂ້ານ້ອຍເນາະ. ເກີດມາຈາກຕັນຫານີ້ມັນຍ້ອນຫຍັງເນາະ? ມັນຍ້ອນຕາເຮົາເຫັນບໍ່? ໂດຍ ຍ້ອນຕາເຮົາເຫັນນີ້ແຫຼະ ຍ້ອນ ໂດຍ ຫູເຮົາໄດ້ຍິນນີ້ແຫຼະ ຂ້ານ້ອຍ. ໂດຍ ໃນອາຍະຕະນະຫົກອີກເນາະ ໂດຍ ເປັນລາມໄປຫາອາຍະຕະນະຫົກ ມັນກ່ຽວກັນນີ້ ມັນອັນດຽວກັນນີ້ເນາະ. ໂດຍ ໂດຍ ອັນໂຕທີ່ວ່າມັນເກີດນີ້ ກໍເພາະວ່າອະວິຊຊາຜັດສະເນາະ. ໂດຍ ອະວິຊຊາຜັດສະນີ້ແປວ່າຄວາມບໍ່ຮູ້ນະ ຄວາມບໍ່ຮູ້ນີ້ມັນເປັນອະວິຊຊາເດ້. ໂດຍ ອະວິຊຊາເປັນຄວາມມືດ ເປັນເຄື່ອງປິດກັ້ນຄຸນງາມຄວາມດີຊັ້ນຊະ ຂ້ານ້ອຍ. ໂດຍ ມັນກໍເລີຍບໍ່ເຫັນບໍ່ຮູ້ ອັນວ່າອັນໃດມັນຖືກ ອັນໃດມັນຜິດຫັ້ນນະ. ຈຶ່ງວ່າພະພຸດທະອົງເພິ່ນສະແດງເລື່ອງປະຖົມມະເທສະນາໃນທຳມະຈັກກະປະວັດຕະນະສູດເນາະ. ໂດຍ ໃຫ້ແກ່ຄະນະປັນຈະວັກຄີທັງຫ້າໃນປ່າອິສິມະລຶກກະທາຍະວັນເນາະ ແຄວ້ນພາລານະສີນີ້. ອັນນີ້ນີ້ທີ່ພະພຸດທະອົງເພິ່ນຍົກມ້ຽນຫັ້ນເນາະ ຄືກາມະຕັນຫາເນາະ ຄືຕັນຫາໃນກາມນີ້ເນາະ ຂ້ານ້ອຍເນາະ. ໂດຍ ໂຕນີ້ນີ້ ໂອ້ ເປັນຂອງທີ່ໜັກໜ່ວງເນາະ ຂ້ານ້ອຍເນາະ. ຕັນຫາໃນກາມນີ້ໜັກບໍ່ໜັກນີ້ກໍປຽບກັບສັດພຸ້ນແຫຼະ. ຕັນຫາໃນກາມນີ້ມັນ ໂດຍ ບໍ່ຮູ້ຈັກນີ້. ໂດຍ ມັນມືດໄປໝົດຫັ້ນນະ. ມັນມືດ ໂດຍ ຄວາມມືດ ມັນມືດ ແປວ່າຄວາມຕັນຫານີ້ ທາງອັນພະພຸດທະເຈົ້າເພິ່ນຫ້າມເປັນຂໍ້ທີແລກເນາະ ອັນ ໂດຍ ອັນຕັນຫາໃນກາມເພິ່ນຫ້າມຂໍ້ທີແລກນີ້ ເພິ່ນກໍ ໂດຍ ຈຶ່ງສອນຂໍ້ທີແລກເລີຍ. ໂດຍ ຕັນຫາໃນກາມນີ້ ຂ້າລູກກໍໄດ້ ຂ້າພໍ່ຂ້າແມ່ກໍໄດ້ຫັ້ນ. ໂດຍ ຂ້າຜູ້ອື່ນກໍໄດ້ ແມ່ນຕັນຫາ ໂດຍ ໃນກາມນະ. ຄວາມຕັນຫາຕົວນີ້ແມ່ນອັນຕະລາຍທີ່ສຸດ. ໂດຍ ອັນນີ້ແມ່ນເຫດໃຫ້ເກີດທຸກໄດ້ເນາະ. ໂດຍ ມັນເປັນເຫດນະ ຂ້ານ້ອຍ. ໂດຍ ເປັນເຫດ ເປັນປັດໄຈເຮັດໃຫ້ເກີດຄວາມທຸກຊັ້ນຊະ. ພາວະຕັນຫາ ຄວາມຢາກມີ ຄວາມຢາກເປັນ ອັນນີ້ກໍເປັນຕັນຫາຄືກັນເນາະ ຂ້ານ້ອຍເນາະ. ໂດຍ ຢາກເປັນເຈົ້າ ຢາກເປັນນາຍ ຢາກເປັນຄົນມີໜ້າມີຕາ ມີຊື່ມີສຽງ ອັນນີ້ກໍເປັນທຸກ ບໍ່ແມ່ນຂອງງ່າຍເນາະ ຂ້ານ້ອຍເນາະ. ໂດຍ ໂຕນີ້ນີ້ນະ ຈຶ່ງວ່າພະພຸດທະອົງເພິ່ນຈຶ່ງວ່າ ໂຕນີ້ນີ້ມັນເປັນເຫດເນາະ ເປັນເຫດເຮັດໃຫ້ເຮົານີ້ ໂດຍ ເກີດຄວາມທຸກຫັ້ນນະ. ໂດຍ ແຕ່ວ່າເຮົາເກີດມາທຳອິດທຳອອນນີ້ ກໍບໍ່ໄດ້ມີໃດ. ໂດຍ ເມື່ອຕາເຮົາທຳງານ ເມື່ອຫູເຮົາທຳງານ ເມື່ອລີ້ນ ເມື່ອກາຍ ເມື່ອໃຈເຮົາທຳງານ ໂຕເຫຼົ່ານີ້ຈຶ່ງຄ່ອຍລາມຂຶ້ນມາ ຂ້ານ້ອຍ. ໂດຍ ເປັນເຊື້ອພະຍາດໃຫຍ່ຊັ້ນຊະ. ໂດຍ ອັນເຫດໃຫ້ເກີດທຸກນີ້ເນາະ ບໍ່ໄດ້ມີ ໂດຍ ເພິ່ນກໍຍົກວ່າຕານີ້ແຫຼະ ຍ້ອນ ໂດຍ ມີຕານີ້ແຫຼະ ຕາເຫັນຮູບນີ້. ໂດຍ ຄັນເຮົາມັກ ຄັນເຮົາມັກ ເຮົາກໍຢາກໄດ້ ກໍເປັນທຸກ. ໂດຍ ເປັນພາວະຕັນຫາເນາະ. ໂດຍ ເປັນພາວະຕັນຫາ. ໂດຍ ບັດນີ້ຄັນເຮົາເປັນໜ້າກຽດ ໜ້າຊັງ ໜ້າ ເປັນວິພາວະຕັນຫາບັດນີ້ ກໍເປັນວິພາວະຕັນຫາ. ໂດຍ ອັນນີ້ແມ່ນເຫດໃຫ້ເກີດທຸກໝົດ. ໂດຍ ເຫດມັນ ເປັນເຫດຂອງມັນຊັ້ນຊະ. ໂດຍ ເຫດໃຫ້ເກີດທຸກນີ້ ໂດຍ ມັນກໍມາຈາກ ມັນລວມຢູ່ໃນ ອະລິຍະສັດສີ່ໝົດເດ້ເນາະ ຄືວ່າ ຄືວ່າຂັນຫ້າ ອາຍະຕະນະນີ້ ຖືວ່າ ໂດຍ ປະຕິດຈະ ປະຕິດຈະ ມັນສາຍຕິດຕໍ່ກັນວ່າ ໂດຍ ສິ່ງນີ້ເກີດ ສິ່ງນີ້ຍັງເກີດ ມັນເປັນອັນດຽວກັນເນາະ ຄັນຖ້າ ໂດຍ ຜູ້ລະຮູ້ຈັກຫັ້ນນະ. ໂດຍ ໂດຍ ບັດນີ້ ໂຕທີສາມເນາະ ບັດນີ້ ໂຕທີໜຶ່ງນັ້ນທຸກ ໂຕທີສອງເຫດໃຫ້ເກີດທຸກ ໂຕທີສາມເດ້ບັດນີ້ເນາະ ຄວາມດັບທຸກເນາະ. ໂດຍ. ໂດຍ. ຄວາມດັບທຸກນີ້ກໍຄືດັບຕັນຫາຄືເກົ່າເນາະ ຂ້ານ້ອຍເນາະ. ໂດຍ ໂດຍ ກໍດັບຕັນຫາແຫຼະ ຄັນວ່າ ຄັນເຮົາເຊົາຢາກ ເຊົາຢາກແລ້ວກໍເຊົາທຸກເນາະ. ໂດຍ. ເວົ້າໝໍ້ໆນີ້ຊະເນາະ ເວົ້າຕື້ນໆ ຄືວ່າເຮົາຢາກກິນນີ້ຊະເນາະ. ໂດຍ. ຄັນຢາກກິນນີ້ ຄັນວ່າຢາກກິນເຂົ້າແລ້ວກິນນີ້ ບໍ່ແມ່ນຕັນຫາເນາະ. ໂດຍ. ຄັນວ່າເຮົາຢາກ ໂອ້ ຂອງກິນເຮົາມີແນວນີ້ແລ້ວເນາະ ເຮົາມີປາປີ້ງແລ້ວ ຍັງຢາກລາບ ອັນນີ້ນະ ມັນທຸກບໍ່ບັດນີ້? ໂດຍ. ຄືວ່າຜູ້ເຖົ້າກໍ ຜູ້ເຖົ້າແຮງໆເນາະ ໂອ້ຍ ກູບໍ່ມັກອັນນີ້ນະ ປາປີ້ງນີ້ກູບໍ່ມັກ ກູຢາກລາບນີ້ນະ ອັນນີ້ກໍເປັນເຫດໃຫ້ເກີດທຸກ ລຳຄານສະຫຼຸສະຫຼານແມ່ນບໍ່? ອັນນີ້ກໍເຫດໃຫ້ເກີດທຸກໄດ້ ເວົ້ານ້ອຍໆ. ໂດຍ. ແລ້ວແຕ່ວ່າມັນຄວາມ ອັນເລິກມັນກໍເລິກໄປກວ່ານັ້ນຫັ້ນນະ ເລິກເຖິງທີ່ສຸດຈົນເຖິງຂ້າກັນໄດ້ກໍແມ່ນນະ ຕັນຫານະ ຄັນອັນນ້ອຍໆລະສ່ຳນີ້ແຫຼະ. ໂດຍ. ສ່ຳມັນວ່າຢາກກິນແນວນີ້ແລ້ວຢາກກິນແນວອື່ນນີ້ກໍເປັນທຸກກ່ອນແລ້ວ. ໂດຍ. ຂໍ້ແລກເນາະ. ໂດຍ. ໂດຍ. ມື້ນີ້ກໍມີທັງແມ່ອອກເອື້ອຍເພິ່ນໄດ້ມາຮ່ວມເນາະ ໃນລາຍການເຮົາ ກໍຢາກໃຫ້ໄດ້ສົນທະນານຳກັນ ມັນຄ່ອຍມ່ວນເນາະ ຂ້ານ້ອຍເນາະ ຈຶ່ງຄ່ອຍເຮັດໃຫ້ຟົດຟື້ນ ຫຼືວ່າເຂົ້າໃຈເນາະ ໄດ້ມີຕົວໃດກໍ ໂດຍ. ສົນທະນານຳກັນເນາະ. ກ່ອນອື່ນຂໍສະບາຍດີພີ່ນ້ອງທາງບ້ານເນາະ ນ້ອຍແມ່ບົວຄຳ ມື້ນີ້ແມ່ຂາວເພິ່ນໄດ້ໃຫ້ມາອອກລາຍການນຳ ແລ້ວກໍຈະມີບັນຫາຖາມເນາະ ນ້ອຍບາງຢ່າງກໍຍັງແມ່ນຢູ່ ກໍຍັງບໍ່ທັນເຂົ້າໃຈນະ ບາງຢ່າງບາງຂໍ້ ໂດຍອະລິຍະສັດສີ່ ສຶກສາແລ້ວສຶກສາອີກ ກໍພະຍາຍາມ ກໍຍັງບໍ່ເຂົ້າໃຈ ເພາະມັນກໍໄລຍະຍັງບໍ່ທັນໄດ້ເຖິງປີບໍ່ເນາະ. ໂດຍ. ກ່ອນກໍສຶກສາມາຫຼາຍປີ ແຕ່ຕອນນີ້ມາເອົາອັນນ່າ ທຳມະຈາກພະໂອດຂອງພະພຸດທະອົງຫັ້ນນະ ມາອ່ານ ເພາະວ່າເພິ່ນແປມາ. ໂດຍ. ແປຈາກພະໄຕປິດົກເນາະ. ໂດຍ. ເມື່ອກ່ອນລະເຄີຍເຫັນແຕ່ວ່າ ເຂົາເຈົ້າໄປທຳບຸນວ່າ ຖວາຍພະໄຕປິດົກແລ້ວຈະໄດ້ໄປນິບພານຫັ້ນນະ. ໂດຍ. ກໍເລີຍບໍ່ເຂົ້າໃຈ ບັດນີ້ກໍຄິດຢູ່ວ່າ ອ້າວ ເປັນຫຍັງເພິ່ນຈຶ່ງໄປໄວ້ແຕ່ຕູ້ນະ ເພິ່ນຫຍັງຈຶ່ງບໍ່ແປ ຂ້ານ້ອຍຄິດເດ້ ເອົາໄວ້ຕູ້ ແລ້ວກໍມັນເປັນຄັນທາງຂອງແມງສາບຊິໄປກັດ ບາງເທື່ອກໍໜູໄປກັດເນາະ ຄືບໍ່ເອົາອອກມາໃຫ້ຄາລະວາດໄດ້ສຶກສາ ແມ່ນບໍ່? ໂດຍ. ນ້ອຍກໍເລີຍຄິດໃນນັ້ນ ໃນເມື່ອໃນນັ້ນມາເຖິງປີ 2013 ກໍເລີຍມີເພິ່ນແປພະໄຕປິດົກຂອງພະໂອດຂອງພະພຸດທະອົງອອກມາ ກໍເລີຍມີເປັນຫົວນ້ອຍໆ ກໍມີເປັນຫ້າເຫຼັ້ມຂອງຫຼວງພໍ່ພຸດທະທາດເນາະ. ແມ່ນແຫຼະ. ອັນນັ້ນຂ້ານ້ອຍຈຶ່ງຖືໂອກາດວ່າຢາກມາຖາມເນາະ ຖາມຄຸນແມ່ ເພາະວ່າຂ້ານ້ອຍກໍເປັນຄາລະວາດແດ່ ຍັງບໍ່ໄດ້ສຶກສາລະອຽດ ມັນບໍ່ມີເວລາ ວຸ່ນວາຍ ໂດຍ ນຳທຸລະກິດ. ຂ້ານ້ອຍຢາກຖາມວ່າ ພວກຂ້ານ້ອຍເປັນຄາລະວາດນີ້ນະ ຄວນຈະສຶກສາອະລິຍະສັດສີ່ ຫຼືວ່າມີແຕ່ເປັນນັກບວດເທົ່ານັ້ນບໍ ຫຼືຄວນສຶກສາ ໂດຍ. ທັງສອງ? ໂຕນີ້ນີ້ເນາະ ຄຸນແມ່ເນາະ. ໂດຍ. ເລື່ອງອະລິຍະສັດນີ້ແປວ່າຂອງປະເສີດເນາະ. ມັນຂອງຢູ່ມີໝົດທຸກຄົນເລີຍນະ ໂດຍ ອະລິຍະສັດນີ້ ຂອງປະເສີດແປວ່າເປັນຂອງຈິງ ໂດຍ ແລະ ທຸກຄົນທີ່ເກີດມານີ້ຕ້ອງປະສົບໝົດຂະໜາດເນາະ ໂດຍ ຈະເປັນຄາລະວາດ ຫຼືວ່າເປັນນັກບວດ ເປັນໃຜກໍຕາມ ຂຶ້ນຊື່ວ່າເປັນມະນຸດຂຶ້ນມາ ເປັນຄົນຂຶ້ນມາ ຕ້ອງໄດ້ປະສົບຢ່າງແນ່ນອນ ໂດຍ ເນາະ ແຕ່ວ່າເນາະ ອະລິຍະສັດສີ່ນີ້ມັນມີຢູ່ໃນຕົວຢ້ານໝົດທຸກຄົນ ໂດຍ ເນາະ ທີ່ວ່າພຸດທະເຈົ້າເພິ່ນສອນໜັກສອນໜາ ເພິ່ນຢາກໃຫ້ຮູ້ຫັ້ນນະ ໂດຍ ເນັ້ນໃນສິ່ງທີ່ມີຢູ່ກັບຕົວເຮົາ ໂດຍ ມັນບໍ່ແມ່ນແຕ່ວ່າພະສົງ ແມ່ຂາວ ຄາລະວາດ ສຶກສາໄດ້ໝົດເນາະ ສຶກສາໄດ້ໝົດ ເພາະວ່າມັນມີຢູ່ໃນຕົວເຮົານີ້ ອັນນີ້ນະ ຄວາມທຸກນີ້ບໍ່ວ່ານັກບວດ ຄາລະວາດ ທຸກຄືກັນ ທຸກຄືກັນ ທຸກໃຈທຸກກາຍຄືກັນ ແມ່ນ ເກີດແກ່ເຈັບຕາຍຄືກັນ ທໍ່ແຕ່ວ່າ ອັນນັກບວດນີ້ເນາະ ຄວາມວິເວກທີ່ອອກຈາກບ້ານຈາກເຮືອນ ບໍ່ກ່ຽວຂ້ອງດ້ວຍເຮືອນແລ້ວນີ້ເນາະ ໂດຍ ອັນນີ້ນີ້ຖືວ່າເບົາໄປໜ້ອຍໜຶ່ງແລ້ວນີ້ນະ ແຕ່ວ່າຖາມວ່າຄວາມທຸກນີ້ ຄັນຊິມາເບິ່ງປະເດັນອີກແບບໜຶ່ງນີ້ ຄາລະວາດນີ້ແຮງຫຍຸ້ງກວ່ານັກບວດເນາະ ໂດຍ ຄຸນແມ່ເນາະ ໂດຍ ເພາະວ່າຄຸກຄີນຳໝູ່ນຳພວກ ນຳຜົວນຳເມຍ ນຳລູກນຳຫຼານ ຫຼາຍຄົນເດ້ເນາະ ຂະນ້ອຍເນາະ ໂດຍ ແຕ່ວ່າຝ່າຍນັກບວດເຮົານີ້ກໍມີຄືກັນເດ້ ຄວາມທຸກນີ້ກໍມີຄືກັນເນາະ ຈຶ່ງວ່າເລື່ອງອະລິຍະສັດສີ່ນີ້ ບໍ່ແມ່ນວ່າເປັນຂອງໂຍມ ຫຼືວ່າເປັນຂອງນັກບວດ ເປັນຂອງທຸກຄົນ ຂະນ້ອຍເນາະ ມັນມີຢູ່ໃນຕົວ ວ່າຊັ້ນນະ. ທຸກຄົນມີຄວາມທຸກຄືກັນ ສຶກສາໃຫ້ຮູ້ ເພິ່ນໃຫ້ຮູ້ ໂຕນີ້ມັນມີຢູ່ກັບເຮົາແລ້ວ ຊັ້ນຊະ. ໂດຍ ໂຕນີ້ມັນມີຢູ່ກັບໝົດທຸກຄົນເນາະ ໂດຍ ແມ່ນແຫຼະ ບໍ່ວ່ານ້ອຍໃຫຍ່ ຍິງຊາຍ ໂດຍ ຜູ້ເຖົ້າຜູ້ແກ່ ມີໝົດອະລິຍະສັດສີ່ເນາະ. ແມ່ນແຫຼະ ເຫດແຫ່ງທຸກ ປະຕິບັດເພື່ອດັບທຸກ ປະຕິບັດເພື່ອໃຫ້ຫຼຸດຈາກທຸກເລີຍ. ແມ່ນ ເອີ້ນວ່າມັນມີຢູ່ກັບທຸກຄົນເນາະ. ມັນມີຢູ່ກັບທຸກຄົນ. ແຕ່ວ່າພຸດທະອົງກໍຕັດຢູ່ບໍ່ວ່າ ພະພຸດທະອົງເຖິງເພິ່ນຈະຕັດສະຮູ້ຫຼືບໍ່ຕັດສະຮູ້ ເພິ່ນກໍມີມາແຕ່ກ່ອນຢູ່ແລ້ວແມ່ນບໍ່? ທຳໂຕນີ້ ແມ່ນແຫຼະ ທຳໂຕນີ້ມັນເປັນຢູ່ແບບນີ້ ເປັນທຳມະຊາດຢູ່ເຊັ່ນນີ້. ແມ່ນແຫຼະ ເປັນຢູ່ຈັ່ງຊີ້ຢູ່ແລ້ວ ເປັນອັນນີ້ນະ. ໂດຍ ບັດນີ້ປະເດັນຕໍ່ມາເນາະ ຂ້ານ້ອຍຢາກຄືຖາມວ່າ ອັນພະພຸດທະອົງໄດ້ຕັດວ່າໃນສາສະໜານີ້ບໍລິສັດສີ່ຄືອັນໃດເນາະ? ໂດຍ ອັນ ອະລິຍະສັດສີ່ ບໍລິສັດສີ່ ບໍລິສັດສີ່ ບໍລິສັດສີ່ນີ້ເພິ່ນກໍຕັດໄວ້ເນາະ ຄືເພິ່ນສອນ ເພິ່ນກໍສອນອັນບໍລິສັດສີ່ເດ້ເນາະ ເພິ່ນສັ່ງໄວ້ ໂດຍ ກໍສັ່ງໃຫ້ພິກຂຸສອນອັນບໍລິສັດສີ່. ໂດຍ ບໍລິສັດສີ່ນີ້ກໍໜຶ່ງກໍແມ່ນອັນ ຄືອັນພິກຂຸເນາະ ພິກຂຸ ໂດຍ ເປັນອັນພະ ເປັນອັນໃດ ເປັນນັກບວດເນາະ ເປັນນັກບວດ. ໂດຍ ສອງກໍຄືວ່າພິກຂຸນີນະ. ໂດຍ ພິກຂຸນີກໍ ແຕ່ກ່ອນມີພິກຂຸນີເດ້ເນາະ. ໂດຍ ດຽວນີ້ບໍ່ມີພິກຂຸນີ ກໍເປັນອຸປາສິກາ ຫົ່ມຂາວ ນຸ່ງຂາວ ຫຼືວ່າເປັນແມ່ຂາວ ແມ່ຊີນີ້ແຫຼະ. ໂດຍ ຕ່າງນີ້. ໂດຍ ສາມມາກໍຄືອັນຄະລືຫັດ ເປັນພໍ່ເຮືອນເນາະ. ໂດຍ ຄືອຸບາສົກເນາະ ອຸປາສົກ. ໂດຍ ສີ່ມາກໍອຸປາສິກາ ກໍຄືອັນແມ່ເຮືອນ ໂດຍ ຫຼືວ່າແມ່ເຮືອນກໍໄດ້ ເອີ້ນວ່າຜູ້ຍິງຊະເນາະ. ໂດຍ ຜູ້ຍິງ ອຸປາສິກາແມ່ນຜູ້ຍິງ ອຸປາສົກ ໂດຍ ແມ່ນອັນຜູ້ຊາຍ. ໂດຍ ແປວ່າສີ່ຈຳພວກນີ້ເພິ່ນກໍ ເພິ່ນສອນສີ່ຈຳພວກນີ້ແຫຼະ ແລ້ວເພິ່ນກໍເວົ້າຂຶ້ນຕົ້ນວ່າພິກຂຸທັງຫຼາຍລວມໝົດ ໂດຍ ລວມໝົດທັງສີ່. ໂດຍ ອັນນີ້ມັນສຶກສາໄດ້ໝົດຄືກັນໝົດ ມີສິດສຶກສາ. ໂດຍ ເພາະວ່າສຶກສາໃຫ້ມັນພົ້ນທຸກນີ້ ຄວາມທຸກນີ້ມັນມີຢູ່ໝົດທຸກຄົນ. ໂດຍ ຄວາມເຫດໃຫ້ເກີດທຸກກໍມີຢູ່ຫັ້ນ. ໂດຍ ຄວາມດັບກໍມີຢູ່ຫັ້ນ. ໂດຍ ຫົນທາງໃຫ້ອອກກໍມີ ແຕ່ວ່າເຮົາບໍ່ຮູ້ ເພິ່ນຈັ່ງໃຫ້ສຶກສາເລື່ອງຮູ້ນີ້ນະ. ໂດຍ ເຮົາບໍ່ຮູ້ຫົນທາງນີ້ ເຮົາຈັ່ງມືດ ເຮົາຈັ່ງງົມ ເຮົາຈັ່ງທຸກຢູ່ນີ້ນະ. ໂດຍ ອໍ ແບບວ່າມີສີ່ເນາະ. ໂດຍ ພະສົງ ອຸປາສົກ ອຸປາສິກາ ພະສົງ ພິກຂຸນີ ໂດຍ ອຸປາສົກ ອຸປາສິກາ. ໂດຍ ແມ່ນແຫຼະ ສີ່ຈຳພວກ ສີ່ຈຳພວກ. ໃນສະໄໝພຸດທະການ ຂ້ານ້ອຍໄດ້ອ່ານກໍ ອຸປາສິກາ ຜູ້ຍິງກໍສາມາດໄດ້ອໍລະຫັນໄດ້ເນາະ. ໄດ້ ສາມາດໄດ້. ຜູ້ຍິງຄືວ່າ ນາງຫຍັງກໍ ປັດຕະຈາລາ ປັດຕະຈາລາ. ໂອ້ ຫຼາຍຄົນ ຫຼາຍຄົນ. ອຸປາຈາລານີ້ລາວທຸກຈົນຊິຕາຍລະ ຈົນລືມເນື້ອລືມຕົວແລ້ວ ຈົນເປັນບ້າ. ຈົນເປັນບ້າ ໂດຍ ປະສິ້ນປະເສື້ອໄປ. ບາດນີ້ລາວໄປໄດ້ຍິນຄຳເທດຂອງພະພຸດທະເຈົ້າຄຳດຽວໜຶ່ງວ່າ ນ້ອງຍິງ ລາວກໍຍັງສະເດືອຮອດ ລາວຍັງກົ້ມຂາບພະພຸດທະເຈົ້າ ແລ້ວລາວຍັງຫາອັນເຄື່ອງມາປົກກາຍລາວ ລາວກໍຍັງບັນລຸເປັນພະອໍລະຫັນໄດ້ ຍັງດັບທຸກໄດ້. ໂດຍ ສະແດງວ່າພະສົງ ພິກຂຸນີ ອຸບາສົກ ອຸບາສິກາ ມີໂອກາດເປັນທັງໂສດາ ອະນາຄາ ອະລະຫັນ ໄດ້ ໄດ້ໝົດ ໄດ້ໝົດ. ເປັນ ໃນສີ່ຄູ່ ແປດຈຳພວກເນາະ ໄດ້ໝົດ ໄດ້ໝົດ. ໂສດາປັດຕິມັກ ໂສດາປັດຕິຜົນ ສະກະທາຄາມີມັກ ສະກະທາຄາມີຜົນ ອະລະຫັນຕະມັກ ອະລະຫັນຕະຜົນ ໃນສີ່ຄູ່ແປດຈຳພວກນັ້ນລະແມ່ນທຸກຄົນເນາະ ມີສິດເຮັດໄດ້ນະ ບໍ່ວ່າຈະເປັນໂຍມ ຫຼືວ່າເປັນນັກບວດເນາະ ຂ້ານ້ອຍເນາະ. ແລ້ວບັດນີ້ຂ້ານ້ອຍ ພໍດີຂ້ານ້ອຍໄດ້ອ່ານໜັງສື ດຣ. ອຳເດດກາດເນາະ ອຳເດດກາດບໍ່ເນາະ ເພິ່ນເປັນນັກຕໍ່ສູ້ທີ່ວ່າທຸກທີ່ສຸດ ຖືກດູຖູກທີ່ສຸດ ຖືກຈົນແບ່ງຊົນຊັ້ນວັນນະເນາະ ໂດຍ ສາມາດຕໍ່ສູ້ຈົນຮຽນນັກກົດໝາຍ ຮຽນ ໃນອິນເດຍຊັ້ນຊະເນາະ ຮຽນຈົບນັກກົດໝາຍ ຈົນມາເປັນລັດຖະມົນຕີກະຊວງວັດທະນະທຳ. ເພິ່ນກໍເລີຍມາຄິດວ່າ ນີ້ແຫຼະ ຂ້ານ້ອຍປະທັບໃຈ ປະທັບໃຈຄຳສອນພະພຸດທະອົງນີ້ນະ. ພະພຸດທະອົງນີ້ນະ ບໍ່ໃຫ້ມີຊົນຊັ້ນ ບໍ່ໃຫ້ມີວັນນະ ທຸກກໍໄດ້ ວັນນະສູດ ວັນນະຫຍັງ ວັນນະ ພາມແພດສູດ ພາມແພດສູດນີ້ກໍສາມາດສຶກສາທຳມະຂອງພະພຸດທະອົງ ບໍ່ໃຫ້ມີການແບ່ງແຍກຊົນຊັ້ນ. ປະທັບໃຈ ດຽວນີ້ປະທັບໃຈພະພຸດທະອົງວ່າ ເພິ່ນໃຫ້ສຶກສາໄດ້ໝົດ ບໍ່ແບ່ງແຍກຜູ້ທຸກຜູ້ຍາກ ຜູ້ດຳຜູ້ຂາວ ຜູ້ຂີ້ຮ້າຍຫຍັງ ສາມາດປະຕິບັດໄດ້ ແມ່ນເຫັນອະລິຍະສັດສີ່ ອານາປານະສະຕິ ສາມາດຫຼຸດໄດ້ເນາະ. ແລ້ວບັດນີ້ຂ້ານ້ອຍໄດ້ອ່ານຢູ່ໃນນັ້ນວ່າ ດຣ. ອຳເດດກາດນີ້ນະ ມາຟື້ນສາສະໜາພຸດຂຶ້ນຢູ່ໃນອິນເດຍເດ້. ແມ່ນ ໝົດໄປເລີຍ ເພາະວ່າ ເພິ່ນເປັນຄາລະວາດ ເປັນລັດຖະມົນ ຕີ ເພິ່ນກໍເປັນຄະລາດ ເພິ່ນກໍຍັງສາມາດຟື້ນສາສະໜາຂຶ້ນຢູ່ໃນອິນເດຍ ມັນເປັນສາສະໜາຮິນດູໝົດ ແມ່ນບໍ່? ແມ່ນແຫຼະ. ຕອນນັ້ນຖືກສາສະໜາຮິນດູ ຄຸກຄາມ ຈົນວ່າ ສາສະໜາອື່ນຄຸກຄາມ ຄຸກຄາມສາສະໜາພຸດຈົນໝົດ. ແມ່ນ. ແລ້ວເພິ່ນ ຕອນເພິ່ນຮຽນນັ້ນ ຈົນວ່າກິນນ້ຳຮ່ວມກໍບໍ່ໄດ້ ເຂົ້າເຮືອນກໍບໍ່ໄດ້ ຂີ່ລົດ ພວກຕ່າງສາສະໜາຈັບລາວໂຍນອອກຈາກລົດ. ແມ່ນແລ້ວ ຈັບໂຍນ ອັນມະຫາຕະມະຄັນທີຄືກັນ. ແມ່ນ. ກໍບໍ່ໃຫ້ຂີ່ລົດ. ນັ້ນແຫຼະ. ສາສະໜາອື່ນນະ ມັນເປັນການແບ່ງແຍກຊົນ ແບ່ງແຍກແບບວ່າຄົນທຸກຄົນຍາກ. ດອກເຕີອຳເດບກາດນີ້ກໍຍັງຖືວ່າເປັນຄາລະວາດຜູ້ໜຶ່ງທີ່ຟື້ນສາສະໜາ ພຸດໃຫ້ຄືນມາອີກຄັ້ງ ສາມາດເຜີຍແຜ່ທຳມະຂອງພະພຸດທະອົງຂຶ້ນຢູ່ໃນອິນເດຍເລີຍ. ແມ່ນ. ຄົນອິນເດຍນັບຖືເພິ່ນເປັນພະໂພທິສັດ ສ່ຳນັກປາດ ຫຼືວ່າພະໂພທິສັດອົງໜຶ່ງ ຊັ້ນຊະ. ອັນເລື່ອງອັນແບ່ງແຍກນີ້ນະ ຄຳພະພຸດທະເຈົ້າເພິ່ນວ່າຈັ່ງຊີ້ແຫຼະເນາະ ເພິ່ນວ່າບໍ່ໄດ້ເລືອກຊົນຊັ້ນວັນນະ. ໂດຍ. ຫຼືວ່າບໍ່ນັບວ່າອັນສາຍໂລຫິດບໍ ຫຼືວ່າແມ່ນພີ່ແມ່ນນ້ອງ ເພິ່ນບໍ່ວ່າ ເພິ່ນເວົ້າລວມ ເພິ່ນກໍບໍ່ເອົາຜູ້ໃດເປັນອັນທາດຍິງທາດຊາຍເວົ້າອີກ ເພິ່ນວ່າລວມແລ້ວຜູ້ເລືອກປະຕິບັດທຳນັ້ນເປັນອັນນ່າ ສັກກາຍະບຸດຕິຍະໝົດເລີຍ ເປັນ ໂດຍ ສັກກາຍະບຸດຕິຍະ ແປວ່າເປັນລູກຂອງພະພຸດທະອົງ ເປັນພີ່ເປັນນ້ອງໝົດ ເປັນບຸດອອກຈາກປາກຂອງພະ ບຸດທີ່ອອກຈາກປາກຂອງພະພຸດທະອົງ ແຕ່ວ່າຕ້ອງເອົາຄຳສອນຂອງເພິ່ນມາເທດ. ໂດຍ. ນັ້ນແຫຼະ. ມາສອນ. ແລ້ວບັດນີ້ ຕອນນີ້ຂ້ານ້ອຍຢາກຖາມປະເດັນຕົງນີ້ວ່າ ຄາລະວາດຄືພວກຂ້ານ້ອຍເນາະ ສົມມຸດວ່າຮູ້ອະລິຍະສັດສີ່ແລ້ວເນາະ ພໍເຂົ້າໃຈປະຕິດຈະ ພໍເຂົ້າໃຈທຳອານາປານະສະຕິແລ້ວ ພໍຮູ້ແລ້ວເນາະ ແລ້ວພວກຂ້ານ້ອຍເອົາຄຳສອນຂອງພະພຸດທະອົງນີ້ໄປເວົ້າໃຫ້ຜູ້ອື່ນຟັງນີ້ນະ ມັນຊິໄດ້ບໍ່ ຫຼືວ່າມີແຕ່ໜ້າທີ່ຂອງພະສົງຢ່າງດຽວ? ເນາະ ເວົ້າເລື່ອງການເຜີຍແຜ່ນີ້ ມັນບໍ່ແມ່ນແຕ່ວ່າເລື່ອງຝ່າຍນັກບວດເນາະ ຝ່າຍດຽວ ຄືໃນບໍລິສັດສີ່ກໍສີ່ເຫຼົ່າ ຄືພິກຂຸເນາະ ພິກຂຸເປັນແມ່ທັບໜ້າ ອຸບາສົກອຸບາສິກາເປັນແມ່ທັບຫຼັງ ຕ້ອງເກື້ອໜູນຊຶ່ງກັນແລະກັນເດ້ຂະນ້ອຍ. ຖ້າມີແຕ່ພະ ມີຕັ້ງແຕ່ຝ່າຍດຽວ ຄືນັກບວດນີ້ກໍໄປບໍ່ລອດຄືກັນ. ຖ້າມີແຕ່ອອກຕົນຍາດໂຍມກໍໄປບໍ່ລອດ. ເຮົາຕ້ອງຈັບມືປະສານສາມັກຄີຊ່ວຍເຫຼືອເອື້ອເຟື້ອຊຶ່ງກັນແລະກັນ ຈຶ່ງເຮັດໃຫ້ພະສາສະໜານີ້ດຳລົງຢູ່ລອດປອດໄພໄດ້ເນາະ ແລ້ວກໍຊ່ວຍກັນເຜີຍແຜ່ ຊ່ວຍກັນເຮັດ ຊ່ວຍກັນຈະເລີນເນາະ. ອັນນີ້ ໂດຍ ບໍ່ແມ່ນໜ້າທີ່ຂອງຜູ້ໃດຜູ້ໜຶ່ງເດ້. ເພິ່ນວ່າຕ້ອງສາມັກຄີເນາະ ພະສົງກໍບໍ່ຕ້ອງແບ່ງແຍກວ່າຄາລະວາດສອນເວົ້າບໍ່ໄດ້ ແມ່ນບໍ່? ແມ່ນ. ແລ້ວກໍຄາລະວາດກໍບໍ່ໄປຕິພະສົງໄດ້ ຖ້າອົງໃດທີ່ເວົ້າຕາມແນວທາງຂອງພະພຸດທະອົງ ກໍໄດ້ ແມ່ນ ໂດຍ ກໍໄດ້ ເພາະວ່າທຳມະຂອງພະພຸດທະອົງນີ້ບໍ່ໄດ້ຈຳແນກເພດໄວ້ເນາະ ບໍ່ໄດ້ຈຳແນກ ໂດຍ ບໍ່ວ່າຈະຍິງຈະຊາຍ ຜູ້ເຖົ້າຜູ້ແກ່ ຜູ້ໜຸ່ມຜູ້ນ້ອຍ ຊາດໃດພາສາໃດ ຖືວ່າໄດ້ໝົດເນາະ. ໂດຍ ມີແຕ່ເພິ່ນຈຳແນກວ່າ ຄັນວ່າຜູ້ໃດຖ່າຍທອດອອກໄປບໍ່ແມ່ນຄຳສອນຂອງ ພະພຸດທະອົງ ສອນຂອງພະພຸດທະເຈົ້າຫັ້ນ ເຮົາກໍບໍ່ຈື່ເອົາ ແຕ່ວ່າ ໂດຍ ຟັງແລ້ວເຮົາບໍ່ຈື່ເອົາຫັ້ນນະ. ໂດຍ ເພິ່ນວ່າບໍ່ໃຫ້ເຮົາປຸງເອງ ຄິດເອງ ບໍ່ໄດ້ອັນຕັ້ງໃຈຟັງ ບໍ່ໄດ້ຈື່ ບໍ່ໃຫ້ຈື່ເອົາ ບໍ່ໃຫ້ເອົາໄປຖ່າຍທອດ. ໂດຍ ເພາະວ່າໂຕນີ້ນີ້ ຕາມທີ່ສາດສະດາເພິ່ນຕັດໄວ້ເນາະ ຂະໜາດທີ່ວ່າອະລະຫັນສາວົກເນາະ ສາວົກຜູ້ທີ່ເປັນພະອໍລະຫັນ ກໍຍັງຕ້ອງເອົາຫຼັກທຳຄຳສອນຂອງພະພຸດທະອົງໄປກ່າວ ໄປສາທະຍາຍ ຫຼືວ່າໄປເຜີຍແຜ່ ບໍ່ໄດ້ເອົາຫຼັກທຳຄຳສອນຂອງຜູ້ໃດຜູ້ໜຶ່ງ ຫຼືວ່າຂອງຕົວເອງໄປເຜີຍແຜ່ເດ້. ເພາະວ່າພະອໍລະຫັນນີ້ຍັງມີໂອກາດຜິດພາດເນາະ ຂະນ້ອຍເນາະ ເພາະວ່າມັນບໍ່ເປັນສັບພັນຍູໄດ້ເນາະ. ໂດຍ ຄືພະພຸດທະອົງນີ້ເວົ້າບໍ່ຄາດເຄື່ອນ ແລ້ວກໍບໍ່ມີຜິດພາດແມ້ແຕ່ຄຳດຽວ ແຕ່ວ່າຄົນເຮົາປົກກະຕິທຳມະດານີ້ເນາະ ໂດຍ ເຮົາເວົ້າມັນກໍຕ້ອງມີຂໍ້ຜິດຂໍ້ຖືກຫັ້ນນະ ໂດຍ ແຕ່ວ່າໃນຫຼັກທຳຄຳສອນຂອງພຸດທະອົງອີ່ຫຼີ ທີ່ເພິ່ນຮູ້ແຈ້ງເນາະ ຊຶ່ງໂລກ ໂລກນີ້ໂລກໜ້າ ມະນຸດ ມານ ພົມ ອິນ ພົມ ຍົມ ຍັກເນາະ ທັງເປດ ສັດ ນະລົກ ເດຍລະສານເນາະ ຮູ້ໝົດໃນສາກົນນະໂລກ ເທວະໂລກ ມານໂລກ ມະນຸດໂລກເນາະ ເພິ່ນຮູ້ໝົດຫັ້ນນະ ແລ້ວຄວາມຜິດພາດກໍເລີຍບໍ່ມີເນາະ ຈຶ່ງເອີ້ນສົມວ່າເປັນສັບພັນຍູຫັ້ນນະ. ແຕ່ວ່າມັນເປັນກໍລະນີວ່າ ໜຶ່ງເນາະ ຄືຄາລະວາດແລ້ວມາຄິດເອງນີ້ນະ ໂດຍ ມາເວົ້າແລ້ວມາເທດເກີນໜ້າເກີນຕາຂອງ ອັນນັ້ນຜິດ ອັນນັ້ນຜິດ ນອກຄຳສອນຂອງພະພຸດທະອົງນີ້ຜິດແມ່ນບໍ່? ໂດຍ ຜິດ. ແຕ່ວ່າຄັນເວົ້າຕາມແນວທາງຂອງພະພຸດທະເຈົ້ານີ້ບໍ່ຜິດ ບໍ່ຜິດ ບໍ່ຜິດ ບໍ່ ແຕ່ວ່າຄາລະວາດນີ້ບໍ່ແມ່ນເອົາຄຳຄາລະວາດມາເວົ້ານີ້ ເຮົາຈື່ໄດ້ຄຳສອນຂອງພະພຸດທະເຈົ້າພຸ້ນ ໂດຍ ເຮົາເອົາຄຳສອນຂອງພະພຸດທະເຈົ້າຫັ້ນມາຂະຫຍາຍໃຫ້ຜູ້ອື່ນວ່າຊັ້ນຊະ ໂດຍ ໃຫ້ໝູ່ໃຫ້ຄູ່ຟັງໃຫ້ເຂົ້າໃຈຫັ້ນນະ. ບໍ່ແມ່ນວ່າຄວາມຄິດຂອງຄາລະວາດເດ້. ໂດຍ. ຄຳສອນຂອງພະພຸດທະເຈົ້ານີ້ ຖືວ່າພວກຄືຂ້ານ້ອຍນີ້ຄືເປັນແມ່ຂາວຢູ່ວັດກໍຄືກັນ. ໂດຍ. ຂ້ານ້ອຍບໍ່ໄດ້ເອົາຄວາມຄິດຂອງ ບໍ່ໄດ້ເອົາຄວາມຄິດເຮົາເອງເນາະ ແຕ່ວ່າເຮົາຈື່ໄດ້ຄຳສອນຂອງພະພຸດທະເຈົ້າ ຄຳອອກປາກພະໂອດຂອງພະພຸດທະເຈົ້າຫັ້ນມາເວົ້າສູ່ຜູ້ອື່ນຟັງ. ໂດຍ. ແລ້ວກໍຈະມີຄວາມຜິດຄວາມເຄື່ອນກໍມີ. ກໍບໍ່ແມ່ນວ່າຊິຖືກໝົດສູ່ຄວາມ. ໂດຍ. ອັນນີ້ກໍຄວາມຜິດນີ້ມັນກໍຕ້ອງມີ ເພາະວ່າເຮົານີ້ມັນ ເຮົາເປັນຜູ້ອັນ ຜູ້ຕ້ອງສຶກສາ ຜູ້ຕ້ອງສຶກສານີ້ຍັງ ເປັນເສຂະ ເປັນເສຂະຢູ່. ໂດຍ. ອັນໃນກໍລະນີໜຶ່ງເນາະ ໂດຍ ໂທດຄຸນແມ່ ໃນກໍລະນີໜຶ່ງເນາະ ສົມມຸດວ່າເຂົາເຈົ້າມາຖາມຂ້ານ້ອຍນີ້ນະ ກໍມີໄດ້ຜ່ານມາເນາະ. ໂດຍ. ຜ່ານມາຂ້ານ້ອຍກໍເວົ້າເລື່ອງຂັນຫ້າ ປະຕິດຈະສະໝຸດປະບາດ ໃຫ້ດູລົມຫາຍໃຈເຂົ້າຫາຍໃຈອອກ ແລ້ວກໍອະລິຍະສັດສີ່ ກໍພໍອະທິບາຍຄ່າວໆ ເອົາໃຫ້ເຂົາເຈົ້າຟັງ. ອັນນີ້ຂ້ານ້ອຍກໍບໍ່ໄດ້ຜິດບໍ? ບໍ່ ບໍ່ຜິດ ເວົ້າຕາມຄຳສອນຂອງພະພຸດທະເຈົ້າ ຫຼັກທຳຄຳສອນຂອງພະພຸດທະເຈົ້າເນາະ ຄຸນແມ່ເນາະ. ໂດຍ. ມັນບໍ່ຜິດ ເໝືອນກັບກອງເງິນກອງໜຶ່ງ ຫຼືວ່າກອງວັດຖຸກອງໜຶ່ງຢູ່ໃນນີ້ ຊ່ວຍກັນເອົາໄປແຈກ ເພື່ອຈະໃຫ້ມັນທົ່ວເຖິງກັນເນາະ. ພິກຂຸເອົາໄປແຈກກໍໄດ້ ອຸບາສົກເອົາໄປແຈກກໍໄດ້ ອຸບາສິກາເອົາໄປແຈກກໍໄດ້ ພິກຂຸນີ ແມ່ຂາວແມ່ຊີເອົາໄປແຈກກໍໄດ້. ເໝືອນກັບກອງຊັບທີ່ພະພຸດທະອົງເພິ່ນວາງໄວ້ໃຫ້ ຄືຫຼັກທຳຄຳສອນຂອງເພິ່ນ ເໝືອນກັບມະຫາຊັບອັນປະເສີດຊັ້ນຊະ. ຢູ່ໃນນັ້ນເພິ່ນກໍບໍ່ໄດ້ເວົ້າ ເພິ່ນກໍບໍ່ໄດ້ເວົ້າບອກວ່າ ອຸບາສິກາບໍ່ມີໂອກາດເທດ ບໍ່ມີໂອກາດສອນຜູ້ອື່ນໄດ້ ບໍ່ໄດ້ເວົ້າ. ໂດຍ. ເອົ້າ ມັນກໍຢູ່ກັບຄວາມອັນວ່າເອົາຄຳສອນຂອງພະພຸດທະເຈົ້າໄປ ໂດຍ ເວົ້າສູ່ ບໍ່ແມ່ນວ່າເຮົາໄປເອົາຄຳສອນຂອງເຮົາໄປສອນຜູ້ອື່ນ ບໍ່ແມ່ນເອົາຄຳສອນຂອງເຮົາໄປສອນນະ ຄື ແຕ່ວ່າເຮົາເອົາຄຳສອນຂອງພະພຸດທະເຈົ້າເນາະ. ໂດຍ ໂດຍ ແມ່ນເນາະ. ຄື ເອີ້ນວ່າເອົາຄຳສອນຂອງພະພຸດທະອົງມາເວົ້ານີ້ແມ່ນບໍ່ຜິດ ຄາລະວາດກໍໄດ້ ບໍ່ຜິດ ຄາລະວາດ ພະສົງກໍໄດ້. ໂດຍ. ອຸບາສິກາແມ່ນຫຍັງໄດ້ໝົດ ພະສົງ ພິກຂຸນີ ອຸບາສົກ ອຸບາສິກາເນາະ ຂະນ້ອຍເນາະ. ນັ້ນແຫຼະ ນັ້ນແຫຼະ. ໂດຍ ແລ້ວກໍເຂົ້າໃຈລະອຽດແລ້ວຊັ້ນ. ຄືກັບເງິນນີ້ນະ ຖາມວ່າເງິນນີ້ຢູ່ໃນນີ້ ພະເອົາໄປຈ່າຍໄດ້ບໍ່? ກໍໄດ້ເນາະ. ແມ່ຂາວເອົາໄປຈ່າຍໄດ້ບໍ່? ກໍໄດ້. ແມ່ອອກໄປຈ່າຍໄດ້ບໍ່? ກໍໄດ້. ພໍ່ອອກໄປຈ່າຍໄດ້ບໍ່? ໄດ້ຄືກັນ. ໄດ້ຄືກັນເນາະ. ນີ້ກໍສະບາຍໃຈເດ້. ຜ່ານມາແລ້ວເຂົ້າໃຈແຕ່ວ່າ ຄາລະວາດເຮົາຕ້ອງຟັງພະສົງຢ່າງດຽວ ຄາລະວາດບໍ່ຕ້ອງໄປຟັງນະ. ເຂົ້າໃຈໄວ້ໃນນີ້ ເພາະວ່າບໍ່ແມ່ນວ່າເວົ້າເນາະ ຄາລະວາດຜູ້ທີ່ມີປະສົບປະການ ຫຼືວ່າສຶກສາປະພຶດປະຕິບັດເນາະ ທີ່ວ່າເປັນຜູ້ເບົາບາງອອກຈາກລາຄະກໍມີຫຼາຍເນາະ. ຄືຄັ້ງພຸດທະການລະມີຫຼາຍເດ້ເນາະ ໃນພຸດທະປະຫວັດ ໃນຄັ້ງອຸບາສົກອຸບາສິການີ້ກໍບໍ່ແມ່ນໜ້ອຍເນາະ. ໂດຍ ຫຼາຍຄົນ ແຕ່ວ່າສິ່ງທີ່ວ່າຢູ່ໃນຫັ້ນທີ່ເຮົາຈຳແມ່ນທີ່ສຸດເນາະ ກໍຄືນາງວິສາຂາກັບອະນາຖະບິນທິກາເສດຖີ ຖືວ່າສອງຄົນນີ້ດັງທີ່ສຸດ. ແຕ່ວ່າຢູ່ໃນຫັ້ນກໍມີຜູ້ດັງຫຼາຍຄົນ ແຕ່ວ່າຈຳບໍ່ແມ່ນປານໃດ ແຕ່ສອງຄົນນີ້ຢູ່ໃນຫົວໃຈຂອງຊາວພຸດທຸກຄົນຫັ້ນນະ. ພະເຈົ້າອະໂສກມະຫາລາດນີ້ ອັນນີ້ກໍແມ່ນຄືກັນ ແມ່ນເຜີຍແຜ່ ເຜີຍແຜ່ ເພາະວ່າ ມັນເບິ່ງຄັກວ່າແມ່ນຄາລະວາດກໍມີສ່ວນ ມີສ່ວນ ຖ້າທາງພະສົງຂາດຄາລະວາດກໍຢູ່ບໍ່ໄດ້ ບໍ່ໄດ້ ຕ້ອງປະສານກັນ ປະສານກັນ ປະສານກັນ ກໍຍັງວ່າບໍລິສັດສີ ເພິ່ນກໍຍັງຕັດໄວ້ ໂດຍ ກໍບໍລິສັດສີ ດ້ານ ເອື້ອຍຕ້ອງຄິດວ່າ ຄືຄົນເຮົານີ້ມີແຂນດຽວນີ້ໃຊ້ງານໄດ້ບໍ່? ກໍໄດ້ຄືກັນ ແຕ່ຖາມວ່າມັນສະດວກບໍ່ ຫຼືວ່າມັນຮັບຂອງໜັກໄດ້ຫຼາຍບໍ່? ມັນກໍບໍ່ປານໃດເນາະ. ແຕ່ຖ້າວ່າສອງແຂນນີ້ຖືວ່າມັນກໍໝັ້ນຄົງ ຂາເຮົາກໍຄືກັນແມ່ນບໍ່? ໂດຍ ເພິ່ນກໍເຂົ້າໃຈລະອຽດແລ້ວຊັ້ນ ແລ້ວກໍຈະເຂົ້າໃຈລະອຽດແລ້ວຊັ້ນນະຄຸນແມ່. ໂດຍ ແຕ່ວ່າກໍມີສຶກສານຳກັນ ຊ່ວຍກັນ ສຶກສາ ເຜີຍແຜ່ ຊ່ວຍກັນ ນັ້ນແຫຼະ ກໍເວົ້າເຮົາຈື່ໄດ້ ໄປເວົ້າເຜີຍແຜ່ ຄືຜູ້ອື່ນນັ້ນພົ້ນທຸກນະ ຜູ້ອື່ນພົ້ນທຸກນະ ເຮົາກໍແຈ້ງຕື່ມເນາະ ເຮົາກໍເຂົ້າໃຈຕື່ມ. ໂດຍ ຜູ້ອື່ນນະ ເຂົາທຸກຢູ່ແລ້ວ ເຂົາຟາຍນ້ຳຕາໄຫ້ຢູ່ແລ້ວ ເຮົາໄປອະທິບາຍໃຫ້ຟັງ ເຈົ້າເປັນຫຍັງຈັ່ງທຸກ ເຈົ້າເປັນຫຍັງຈັ່ງທຸກ ໂອ້ຍ ຂ້ອຍເຮັດອັນນັ້ນອັນນັ້ນຈັ່ງທຸກ ອັນນີ້ແຫຼະເຫດໃຫ້ເກີດທຸກນະ ໃຫ້ເຈົ້າດັບເຫດນັ້ນເດີ ເຈົ້າລະເນາະ ມັນກໍ່ໃຫ້ ທຸກນະ. ໂດຍ ຄືຕາເຈົ້າເຫັນ ເຈົ້າເປັນອັນນັ້ນ ຄວາມທຸກມາຈາກຕາເຈົ້າ ມາຈາກຫູເຈົ້າ ເຫດໃຫ້ເກີດທຸກມັນມາຈາກສຳຜັດ. ໂດຍ ສຳຜັດນີ້ເພິ່ນເອີ້ນ ພະພຸດທະເຈົ້າເພິ່ນເອີ້ນວ່າອັນ ມີຫຍັງກໍຜັດສະເນາະ. ໂດຍ ຜັດສະນີ້ຄືວ່າຕາເຮົາເຫັນຮູບບໍ ເພິ່ນເອົາຕາຂຶ້ນກ່ອນເນາະ ຄວາມຈິງແທ້ມີຫົກຢ່າງຫັ້ນນະ. ໂດຍ ມີຕາ ມີຫູ ມີດັງ ມີລີ້ນ ມີກາຍ ມີໃຈ. ໂດຍ ອັນນີ້ເພິ່ນເອົາແຕ່ຕາເວົ້າກ່ອນ ແລ້ວກໍຄືກັນນັ້ນໝົດຫົກຢ່າງຫັ້ນນະ. ໂດຍ ເພິ່ນວ່າເຫດໃຫ້ເກີດທຸກມາຈາກອັນນີ້ ມາຈາກ ໂດຍ ຜັດສະ. ໂດຍ ຄືວ່າຕາເຈົ້າເຫັນຮູບ ເຫັນຮູບຢາກ ມັກເຈົ້າກໍດີໃຈ, ຮູບຊັງເຈົ້າກໍເສຍໃຈ. ໂດຍ ອັນນີ້ເພິ່ນເອີ້ນຜັດສະ ເຫດໃຫ້ເກີດທຸກ ມັນວ່າບົນນີ້. ຈັ່ງຊີ້ລະ ເຂົາເຂົ້າໃຈແລ້ວເຂົາດີຫັ້ນນະ ເຂົາດັບທຸກໄດ້. ຄັນດັບທຸກດັບໄດ້ບໍ່ເລີຍດັບ ບໍ່ເຮົາບໍ່ຄືມີຄວາມຢາກໄດ້ຫັ້ນ ໂດຍ ບອກເຂົາ ເຂົາເຂົ້າໃຈເນາະ. ໂດຍ ເຮົາກໍມີແຈ້ງອີກ. ໂດຍ ອັນນີ້ເຮົາເວົ້າແຕ່ທາງທຸກ ແລ້ວກໍເກີດທຸກດັບທຸກເນາະ. ໂດຍ ບັດນີ້ມັນຊິອໍເດ້ ບອກເວົ້າໄປບ່ອນມັນອໍໄດ້ ບັດນີ້ທາງອອກ. ໂດຍ ທາງອອກເນາະ ຫຼືວ່າທາງໃຫ້ເຖິງເຊິ່ງຄວາມດັບທຸກເນາະ. ໂດຍ ອັນໃດເນາະ ອັນນີ້ນີ້ ພະພຸດທະອົງເພິ່ນເນັ້ນໃສ່ ໂດຍ ອະລິຍະອັດຖາງກິກະມັກ ຫຼືວ່າມັກມີອົງແປດເນາະ ທີ່ວ່າ ໂດຍ ທຸກຄົນນີ້ສາມາດເຮັດໄດ້ເນາະ ທີ່ວ່າພະພຸດທະອົງເພິ່ນບັນຍັດໄວ້ໃນແປດຂໍ້ນີ້ນະ ຂະນ້ອຍ. ຄືໜຶ່ງ ສຳມາທິດຖິເນາະ, ສອງ ສຳມາສັງກັບໂປ, ສາມ ສຳມາວາຈາ, ສີ່ ສຳມາກຳມັນໂຕ, ຫ້າ ສຳມາອາຊີໂວ, ຫົກ ສຳມາວາຍາໂມ, ເຈັດ ສຳມາສະຕິ, ແປດ ສຳມາສະມາທິ. ໃນແປດສຳມານີ້ ແປດຄວາມຖືກຕ້ອງຊັ້ນຊະເນາະ. ໂດຍ ໂດຍ ອັນໂຕແປດຢ່າງນີ້ ເພິ່ນສະຫຼຸບລົງເປັນປັນຍາ ສິນ ສະມາທິ ຫຼືວ່າສິນ ສະມາທິ ປັນຍາເນາະ ຂະນ້ອຍເນາະ. ໂດຍ ເປັນສາມກໍໄດ້. ໂດຍ ເປັນສາມກໍໄດ້. ໂດຍ ເປັນສອງກໍໄດ້ອີກ. ໂດຍ ເປັນສອງກໍໄດ້. ສອງກໍຄືໂຕທີໜຶ່ງເປັນສະມະຖະເນາະ. ໂດຍ ຫຼືເປັນໜຶ່ງກໍໄດ້. ໂດຍ ເປັນໜຶ່ງກໍໄດ້. ໂຕທີສອງເປັນວິປັດສະນາ. ໂດຍ ຈຶ່ງວ່າອັນໂຕນີ້ນີ້ເນາະ ຂະນ້ອຍເນາະ ມັນກະມີຄວາມສຳຄັນຫຼາຍທີ່ວ່າ ພະພຸດທະອົງເພິ່ນວ່າ ສຳມາທິດຖິ ຄວາມເຫັນທີ່ຖືກຕ້ອງ. ເຮົາເຫັນຖືກຕ້ອງກ່ອນແລ້ວ ເຮົາຈຶ່ງຄ່ອຍດຳລິອອກ ແມ່ນບໍ່ຂະນ້ອຍ? ຖ້າວ່າເຮົາບໍ່ຮູ້ໂທດ ໂຕນີ້ມັນເປັນໂທດນີ້ ເຮົາກໍບໍ່ພະຍາຍາມທີ່ຈະອອກ. ເຫັນຖືກຕ້ອງກໍເຫັນອະລິຍະສັດສີ່ນີ້ໄດ໋. ໂດຍ ວ່ານະ ເຫັນໃນອະລິຍະສັດສີ່ນີ້ແຫຼະ ບໍ່ແມ່ນວ່າເຫັນແນວອື່ນເດ້. ໂດຍ ເຫັນສີ່ຂໍ້ ຄືເຫັນຄວາມທຸກນີ້ເນາະ. ໂດຍ ຄວາມທຸກນີ້ເພິ່ນຈັດວ່າເປັນຂອງອັນປະເສີດສີ່ຢ່າງເນາະ. ໂດຍ ທຸກເປັນຂອງປະເສີດ, ເຫດໃຫ້ເກີດທຸກກໍເປັນຂອງປະເສີດ, ຄວາມດັບທຸກກໍເປັນຂອງປະເສີດ, ຫົນທາງໃຫ້ເຖິງຊຶ່ງຄວາມດັບທຸກ ອັນນີ້ກໍເປັນຂອງປະເສີດເນາະ. ໂດຍ ໃນສີ່ຢ່າງນີ້ ຈຶ່ງວ່າເຮົາຮູ້ວ່າມັນເປັນທຸກແລ້ວເນາະ ເຮົາຈຶ່ງຄ່ອຍພະຍາຍາມດຳລິອອກ ຄືສຳມາສັງກັບປະ ຫຼືວ່າສຳມາສັງກັບໂປເນາະ. ໂດຍ ພະຍາຍາມອອກແລ້ວບັດນີ້. ແລ້ວບັດນີ້ສຳມາທິດຖິກັບສຳມາສັງກັບໂປນີ້ ມັນກໍຈັດເປັນປັນຍາອີກ ເປັນ ໂດຍ ສອງຂໍ້ ຈັດ ເປັນຂໍ້ໜຶ່ງ ຈັດເປັນປັນຍາ. ໂດຍ ໂດຍ ປັນຍານີ້ຄືກັບຜູ້ທີ່ຈະເດີນທາງໄກເນາະ. ໂດຍ ຕ້ອງມີສະຕິປັນຍາຈຶ່ງຈະໄປເຖິງຈຸດທີ່ໝາຍປາຍທາງເນາະ. ໂດຍ ຖ້າບໍ່ມີສະຕິປັນຍານີ້ ເຮົາກໍບໍ່ສາມາດທີ່ຈະໄປເຖິງຝັ່ງໄດ້. ໂດຍ ແມ່ນບໍ່? ແລ້ວໂຕທີສອງເນາະ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວເນາະ. ໂດຍ ອັນນີ້ນີ້ເພິ່ນເອີ້ນວ່າເປັນສິນ. ໂດຍ ໄດ້ນີ້ ເປັນສິນອີກ. ໂດຍ ເປັນສິນ ເພາະວ່າໃນສາມຢ່າງ ສິນ ສະມາທິ ປັນຍາ ຫຼືວ່າປັນຍາ ສິນ ສະມາທິ ເປັນເຄື່ອງເກື້ອໜູນຊຶ່ງກັນແລະກັນເນາະ. ໂດຍ ມັນກໍບໍ່ແຕກຕ່າງຫຍັງກັບອຸບາສົກ ອຸບາສິກາ ພິກຂຸ ພິກຂຸນີນັ້ນນະເນາະ. ໂດຍ ເປັນໝູ່ເປັນເຫຼົ່າ ຕ້ອງປະສານຊຶ່ງກັນແລະກັນ. ໃນອະລິຍະມັກມີອົງແປດນີ້ກໍເໝືອນກັນເນາະ. ໂດຍ ບໍ່ໄດ້ແຕກຕ່າງຫຍັງກັນ. ໂຕນີ້ນີ້ຖືວ່າເປັນສິນເນາະ ໂດຍ ຂະນ້ອຍເນາະ. ພະຍາຍາມໃຫ້ມີສິນຂຶ້ນມາ ເພາະວ່າສິ່ງທີ່ພະພຸດທະອົງເພິ່ນຕັດໄວ້ກໍຄືຫຼັກໃນສິນຫ້າເນາະ. ໂດຍ ສິນຫ້ານີ້ຈຳເປັນທີ່ຈະຕ້ອງມີ ຖ້າບໍ່ມີສິນ ສະມາທິ ປັນຍາ ກໍບໍ່ເກີດ. ໂດຍ ເພາະວ່າສາມຢ່າງນີ້ເປັນສິ່ງທີ່ປະສານຊຶ່ງກັນແລະກັນເນາະ. ໂດຍ ຂາດໂຕໜຶ່ງແລ້ວກໍຄືວ່າບໍ່ໄດ້ເດ້ຂະນ້ອຍ. ໂດຍ ສິນນີ້ແມ່ນຍ້ອນມັນແມ່ນຄືສຳລວມກາຍວາຈາເນາະ. ໂດຍ ສຳລວມກາຍວາຈາ. ແລ້ວບັດນີ້ສາມ ສາມນີ້ ບັດນີ້ ສຳມາກຳມັນໂຕ ສຳມາອາຊີໂວເນາະ ສຳມາສະຕິ ສຳມາສະມາທິເນາະ. ສຳມາທິດຖິ ສຳມາສັງກັບໂປ ເປັນປັນຍາເນາະ. ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ເປັນສິນເນາະ. ສຳມາວາຍາໂມ ສຳມາສະຕິ ສຳມາສະມາທິ ອັນນີ້ເປັນສະມາທິເນາະ. ເປັນສະມາທິນີ້ຄືຄວາມຕັ້ງໝັ້ນຂອງຈິດໃຈ ບໍ່ຟັ່ນບໍ່ເຟືອນເນາະ. ສຳລັບຜູ້ທີ່ຕັ້ງໝັ້ນ ຈຶ່ງວ່າພະພຸດທະອົງເພິ່ນບໍ່ມີອັນອື່ນທີ່ຈະມາສົມທຽບໃຫ້ຄົນເຮົາເປັນອຸທາຫອນສອນໃຈນະ. ພະພຸດທະອົງເພິ່ນຈຶ່ງສົມທຽບວ່າເໝືອນກັບເສົາຫີນເນາະ ທີ່ຍາວ 16 ແມັດ ຝັງລົງດິນໄປ 8 ແມັດ ຈົ່ງໄວ້ອີກ 8 ແມັດ ຄືຄວາມໝັ້ນຄົງຂອງຈິດໃຈ ທົນທານຕໍ່ພາຍຸ ຕໍ່ລົມ ຕໍ່ຝົນທີ່ມາທັງທິດທັງສີ່ເນາະ. ໂດຍ ບໍ່ຫວັ່ນໄຫວ ບໍ່ສະທົບ ບໍ່ສະເທືອນ ລະຄົນເຮົາທີ່ໝັ້ນຄົງເນາະ ມີສະມາທິໜັກແໜ້ນ ໝັ້ນຄົງນະ ເຮົາກໍຊິໝັ້ນຄົງໃນອາລົມເນາະ. ໂດຍ ບັດນີ້ອາລົມ ບໍ່ແມ່ນລົມມັນຊິພັດມາຄືອັນ ຄືບ້ານເມືອງທະລຸອັນໃດເນາະ ລົມ ໂດຍ ພະພຸດທະເຈົ້າເພິ່ນວ່າລົມ ອາລົມ ອາລົມເດ້ ໂດຍ ອາລົມຄືວ່າມັນ ຄືວ່າເຮົາເຮັດດີແລ້ວ ຄືເຮົາປະຕິບັດສຳມາທິດຖິຢູ່ດີແລ້ວນີ້ນະ ໂດຍ ແລ້ວບັດນີ້ເພິ່ນມີຄົນມາຕິຊະເນາະວ່າ ໂດຍ ໂອ້ຍ ເຈົ້າເຮັດອັນນີ້ເຮັດເມື່ອຍລ້າດອກ ເປັນຫຍັງຂ້າມໄປເຮັດແນວອື່ນດີກ່ອນ ມີຄົນມາຕິຫັ້ນນະ ໂດຍ ເຮົາຊິຫວັ່ນໄຫວບໍ່ ເປັນອັນນັ້ນເດ້ ໂດຍ ກໍບໍ່ຕ້ອງຫວັ່ນໄຫວ ບໍ່ຫວັ່ນໄຫວ ໂດຍ ກໍຊິຕິມາທາງໃດ ຕິຊົ່ວກໍບໍ່ຫວັ່ນໄຫວ ຕິດີກໍບໍ່ຫວັ່ນໄຫວ ຍ້ອງກໍບໍ່ຫວັ່ນໄຫວ ສັນລະເສີນກໍບໍ່ຫວັ່ນໄຫວ ນິນທາກໍບໍ່ຫວັ່ນໄຫວ ແມ່ນແນວນັ້ນໄດ໋ ລົມຂອງພຸດທະເຈົ້າ ໂດຍ ອັນນີ້ເພິ່ນເອີ້ນວ່າອາລົມເນາະ ບໍ່ແມ່ນລົມໄຕ້ຝຸ່ນ ພາຍຸ ໂດຍ ເຮືອນເພເຮືອນຫັກເດ້ ແມ່ນແຫຼະ ອັນນີ້ເອີ້ນວ່າອາລົມ ພາສາເຂົ້າມາທາງຫູ ນັ້ນແຫຼະ ອັນລົມຕີແນວນີ້ ລົມມາສີ່ທິດ ສ່ວນຫຼາຍມັນລົມມາທາງຫູແຫຼະ ລົມມາທາງຫູຫັ້ນແຫຼະ ທາງຫູທາງຕານີ້ແຫຼະ ຕົວນີ້ນະມັນໜັກ ຄື ດີບໍ່ດີຜູ້ອັນ ອັນນ່າ ຜູ້ເປັນຄາລະວາດເນາະ ໂດຍ ມັນໄປວັດບໍ ຫຼືວ່າອັນມານະ ບາງເທື່ອໝູ່ຄູ່ບໍ ຫຼືວ່າດີບໍ່ດີກໍເປັນລູກເປັນຜົວເນາະ ຕີວ່າເຈົ້າໄປວັດມາແລ້ວນະ ເຈົ້າຍັງມາຈົ່ມມາວ່າຈັ່ງຊັ້ນຈັ່ງຊີ້ນະ ເອົ້າ ເຮົາທໍ້ໃຈບໍ? ອັນນີ້ກໍແມ່ນລົມແລ້ວ ອາລົມ ຂະໜາດຍັງທໍ້ໃຈຢູ່ ແປວ່າເຮົາກໍຍັງຫວັ່ນໄຫວຫັ້ນນະ ໂດຍ ແປວ່າເຮົາເຮັດດີສຸດແລ້ວ ເພື່ອຕີເລີຍກໍບໍ່ຫວັ່ນໄຫວ ນີ້ເພິ່ນຈັ່ງສົມມຸດວ່າອັນເສົາອັນຫີນອັນ 16 ແມັດຫັ້ນນະ ເພິ່ນ ໂດຍ ໝາຍຄວາມວ່າເປັນອັນນີ້ ເຮົາຫວັ່ນໄຫວບໍ່ນີ້ນະ ໂດຍ ເສົາຫີນ 16 ແມັດ ຝັງລົງ 8 ແມັດ ຝັງລົງ 8 ແມັດ ພົ້ນມາ 8 ແມັດນະ ບໍ່ໄຫວ ລົມພັດມາແມ່ນຫຍັງ ພາຍຸລົມແຮງບໍ່ຫວັ່ນໄຫວ ບໍ່ຫວັ່ນໄຫວ ອັນນັ້ນແມ່ນລົມອັນນີ້ແຫຼະ ລົມ ໂດຍ ທັງຮັກທັງຊັງທັງຕີທັງຍ້ອງ ເພິ່ນວ່າ ເພິ່ນເວົ້າຢູ່ນຳອັນສຳມາສະຕິເນາະ ວ່າ ໂດຍ ຜູ້ເລືອກຖອນຄວາມມັນດີໃຈ ແລະ ຄວາມບໍ່ພໍໃຈໃນໂລກອອກເສຍໄດ້ຫັ້ນນະ ໂດຍ ເຮົາຖອນຕົວນີ້ນີ້ແຫຼະ ໂດຍ ລົມບໍ່ຫວັ່ນໄຫວຕົວນີ້ນີ້ແຫຼະ ໂດຍ ແລ້ວກໍອັນສະບາຍ ໂດຍ ຖືວ່າອັນທີ່ເຮົາສົນທະນາກັນມານີ້ກໍເນາະ ຖືວ່າມື້ນີ້ກໍເວົ້າເລື່ອງອະລິຍະສັດສີ່ເນາະ ເລື່ອງອະລິຍະສັດສີ່ ຖືວ່າຕົວນີ້ນີ້ເປັນຂໍ້ທີ່ສຳຄັນ ທີ່ວ່າ ສຳຄັນທີ່ສຸດ ພະພຸດທະອົງເພິ່ນເນັ້ນໜັກເນັ້ນໜາເນາະ ບໍ່ເລືອກເພດ ບໍ່ເລືອກໄວ ໂດຍ ແລ້ວກໍບໍ່ຈຳກັດການເວລາອີກ ບໍ່ຖ້າຫາ ໂດຍ ວ່າເວລາເຊົ້າ ເວລາແລງ ເວລາໄປວັດ ບໍ່ວ່າເວລາເລີຍແຫຼະ ຄາລະວາດຢູ່ເຮືອນຢູ່ບ້ານຢູ່ເລີຍກໍໄດ້ໝົດອັນນີ້ນະ ໂດຍ ໄປແຈ້ງ ໄດ້ໝົດ ຕົວນີ້ລະ ໂດຍ ແຈ້ງຕົວອານາປາຫັ້ນນະ ອານາປາວ່າແຕ່ວ່າ ສົມມຸດວ່າກິນເຂົ້າອີ່ມ ນັ່ງເອີຍຕັງ ຫັນໃຈເຂົ້າ ບໍ່ໃຫ້ມັນໄປໃສ ຫັນໃຈອອກ ປະມານ 5 ນາທີກໍວ່າໄດ້ເລີຍ ຖືກໃຈເລີຍນະ ກໍອັນນັ້ນນະນີ້ ອັນເມື່ອກີ້ນີ້ເຮົາຍັງບໍ່ໄດ້ວ່າເລີຍນະ ເພິ່ນວ່າສອງກໍໄດ້ຫັ້ນນະ ສະມະຖະ ກັບວິປັດສະນາ ກັບວິປັດສະນາກໍໄດ້ ຄັນເຮົາບໍ່ມີເວລາຫຼາຍ ຖືກໃຈ ແລ້ວບັດນີ້ເພິ່ນມາເວົ້າອີກວ່າ ໜຶ່ງກໍໄດ້ ຫັນໃຈເຂົ້າ ໂດຍ ຫັນໃຈອອກເນາະ ໂດຍ ຫັນໃຈເຂົ້າ ຫັນໃຈອອກກໍໄດ້ເດ້ ເພິ່ນວ່າ ໂດຍ ອະລິຍະສັດສີ່ນີ້ນະ ໂດຍ ຄົບໝົດ ເວລາເຮົາທຳ ໂດຍ ຫັນໃຈເຂົ້າ ຫັນໃຈອອກ ຈິດເຮົາຢູ່ໃນ ໂດຍ ໃນກາຍ ໂດຍ ໂດຍ ຢູ່ໃນຮູບນາມເຮົາ ອັນນີ້ນະແມ່ນຖືວ່າມັກແປດກໍເຕັມເລີຍ ໂດຍ ເຕັມໝົດ ອະລິຍະສັດສີ່ກໍເຕັມໝົດ ຂັນຫ້າກໍຢູ່ກັບ ຂັນຫ້າກໍໄດ້ໝົດ ບໍ່ມີຫຍັງໝົດ ແຕ່ວ່າ ບັງເອີນໃຈຂາດປຶບ ຕອນນັ້ນແມ່ນໄປດີເລີຍແມ່ນ ໂອ້ຍ ໄປດີແລ້ວຕອນນັ້ນ ໂດຍ ເພາະວ່າຈິດເຮົາມັນສູງ ຫຼືວ່າມັນພຽບພ້ອມນະເດ້ ໂດຍ ບໍ່ເໝືອນກັບຄົນທີ່ບໍ່ໄດ້ຝຶກເນາະ ຄົນບໍ່ໄດ້ຝຶກ ນອນປ່ວຍຢູ່ ຊິຕາຍ ຫາຍໃຈແງບໆໆ ໂອ້ຍ ລູກເຮົາຢູ່ໃສ ຜູ້ນັ້ນເດ້ມາແລ້ວບໍ ຜູ້ນີ້ເດ້ ດິນເຮົາເດ້ ເງິນເຮົາເດ້ ຜູ້ນັ້ນຢືມ ໂອ້ ຄຳເຮົາເດ້ ສະແອວນາກເຮົາເດ້ ຢູ່ໃສ ເອົາມາ ເອົາມາ ເອົາຫຼານມາ ເອົາຫຼານມາ ຕາຍຕອນນັ້ນໄປເປັນມັດເປັນເມັນ ຫຼືວ່າໄປເກີດເປັນລູກເຂົາຕໍ່ ບາງເຜີໆກະໄປສູ່ຄວາມເປັນເດຍລະສານ ໄປເກີດເປັນໝາກໍມີເດ້ ເພິ່ນວ່າໄປກິນຂີ້ຫຼານຕໍ່ອີກ ສຳຄັນແມ່ນອານາປາເນາະ ຖ້າທຳອານາປາໄດ້ ໃຫ້ສະຕິຢູ່ໃນກາຍ ແມ່ນ ແມ່ນວ່າ ຖືວ່າສຸດຍອດ ສຸດຍອດ ເພາະວ່າສັງເກດເບິ່ງຄຸນແມ່ ຄຸນແມ່ລັງສີບໍ ເພິ່ນເປັນໂລກຕັບ ທ້ອງໄຂ່ນະ ທ້ອງໄຂ່ ເວລາເພິ່ນທໍລະມານສຸດຂີດເລື່ອງມະເຮັງຕັບເນາະ ແມ່ນ ໄດ້ເຫັນພີ່ນ້ອງເປັນ ແລ້ວໃກ້ເພິ່ນຈະເສຍ ເພິ່ນມານັ່ງຊ່ຳນີ້ປຶບ ດູລົມຫາຍໃຈ ເວລາເພິ່ນເສຍໄປກໍຖືວ່າ ໜ້າຕາຜຸດຜ່ອງ ໜ້າຕາຜຸດຜ່ອງ ແມ່ນແຫຼະ ຕູ້ຍ່າກໍເໝືອນກັນເນາະ ທີ່ວ່າມີຍ່າຕອນລາວຕາຍຫັ້ນ ເອົ້າ ຍ່າຕັ້ງໃຈດີໆໄດ໋ ບໍ່ຕ້ອງຄຶດໜ້າຄຶດຫຼັງໄດ໋ ຈັກໜ້ອຍຕາຍບໍ່ໄດ້ໄປທີ່ດີເດ້ ເຂົາເວົ້ານະ ໂດຍ ລາວກໍຟັງເນາະ ຟັງແລ້ວກໍໃກ້ຈະໃຈຈະຂາດເນາະ ຂໍໃຫ້ພະຍຸງກະໂຕຂຶ້ນ ຕົວເອງກໍເລີຍເອົາອຸ້ມຂຶ້ນ ແລ້ວກໍເອົາໝອນໜູນຫຼັງ ແລ້ວກໍພາດໃສ່ໜ້າເອິກເຮົາຈັບໄວ້. ລູກຫຼານຕີວົງອ້ອມກັນ ບໍ່ໃຫ້ຜູ້ໃດປາກຈັກຄົນ ຢູ່ໃນທ່າທີ່ສະຫງົບໝົດ. ແລ້ວກໍບອກລາວຫັ້ນນະ ດຽວນີ້ຍ່າຫາຍໃຈຮອດໃສແລ້ວ? ຖາມບຶດໜຶ່ງແລ້ວກໍຖາມ ບຶດໜຶ່ງແລ້ວກໍຖາມ. ເພາະວ່າແຕ່ກ່ອນນັ້ນບໍລິກຳພຸດໂທເນາະ ເຮົາກໍບອກວ່າ ຫາຍໃຈເຂົ້າພຸດ ຫາຍໃຈອອກໂທ ໃຫ້ມີສະຕິຢູ່ໃນນີ້ ບໍ່ໃຫ້ຄິດຫາລູກ ບໍ່ໃຫ້ຄິດຫາຫຼານ. ເພາະວ່າຕອນນີ້ ຕອນເຮົາຈະກັບບ້ານເກົ່າ ບໍ່ຕ້ອງໄປຄິດຫາຜູ້ໃດ ຕ້ອງຕັ້ງໃຈໃສ່ເຈົ້າຂອງ. ເພິ່ນກໍເຮັດນຳເນາະ ເຮັດນຳ. ບັດນີ້ຖາມ ດຽວນີ້ລົມຫາຍໃຈຮອດໃສ? ທີແລກຢູ່ສະບືນີ້ເນາະ ມັນກໍ ຄວາມເຢັນນີ້ມັນຍັງປົກກະຕິ ຈັກໜ້ອຍເຢັນຂຶ້ນມາ ເຢັນຂຶ້ນມາ ເຢັນຂຶ້ນມາ. ລົມຫາຍໃຈຮອດໃສ? ຢູ່ໜ້າເອິກ. ຮອດໃສ? ຂຶ້ນມາ ຮອດ ຂຶ້ນມາ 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 ຮອດຄໍ. ສະແດງວ່າລາວມີສະຕິຕະຫຼອດເລີຍ. ເຮົາຖາມໄວ້ ດຽວນີ້ລົມຫາຍໃຈຍ່າຢູ່ໃສ? ປາກບໍ່ໄດ້ ແລ້ວກໍເອົາມືນີ້ຄົວໆມາ ແຕະໆໃຫ້ບອກຫັ້ນນະ. ດຽວນີ້ຮອດໃສແລ້ວ? ແຕະໃຫ້ບອກ. ບັດນີ້ບັດຊິໝົດອີ່ຫຼີລະ ມືມັນກະເລີ່ມບໍ່ເໜັງແລ້ວເນາະ. ແລ້ວໃກ້ຈະຕາຍນີ້ ສີເຫຼືອງໆໃດ໋. ແຕ່ວ່າທີ່ທຳເລື່ອງອານາປານະສະຕິນີ້ແລ້ວເນາະ ໜ້າຕານີ້ຜຸດຜ່ອງເໝືອນກັບຄົນທາແປ້ງແຕ່ງຕົວອອກງາມ ເປັນອັນນັ້ນ ສີວິວັນຜຸດຜ່ອງ. ອັນນີ້ເຫັນກັບຕາເນາະ ແລ້ວກະຈະຕາຍນີ້ກໍຍິ້ມ ແລ້ວກໍຕາຍໄປເລີຍ. ອ້າວ ເຮົາວ່າຍິ້ມຕາຍກໍມີເນາະ. ສ່ວນຫຼາຍມີແຕ່ເຫັນຄົນຮ້ອງໄຫ້ຕາຍຫັ້ນນະ. ອັນນີ້ແຫຼະຈັ່ງວ່າ ໂອ້ ພະພຸດທະເຈົ້ານີ້ວິເສດ. ແມ່ນ. ຄຳສອນຂອງເພິ່ນມີສາສະນີປາຕິຫານ ມີທຳ ນັ້ນແຫຼະ ສາມາດເຂົ້າໃຈງ່າຍ. ຖ້າວ່າເຮົາຜູ້ໃດສົນໃຈຢາກຟັງ ຢາກອ່ານເນາະ ຢາກອ່ານ ຂ້ານ້ອຍກໍມີຮ້ານ ບໍ່ແມ່ນວ່າໂຄສະນາເນາະ. ຖ້າຜູ້ໃດມີສັດທາ ເອີ້ນວ່າໄປບູຊາເອົາ ຮ້ານຂ້ານ້ອຍເອງຢູ່ທີ່ 25207.0 ມີຄາລະວາດຊັ້ນເລີດ ປະຖົມທຳເນາະ ແລ້ວກໍເດຍລະສານວິຊາ ມັນມີຫຼາຍ ມີຫຼາຍເນາະ ມີຫຼາຍຢ່າງ. ເຮົາເລືອກເອົາຊິ ຕາມໃຈ ຜູ້ໃດສົນໃຈກໍແມ່ນ ຊີດີກໍມີ ຖ້າວ່າຢາກສຶກສາທຳມະຂອງ ຕິດຕໍ່ໄດ້ ກໍໄປໄດ້ເນາະ. ພວກເຮົາກໍ ຢາກໃຫ້ຄົນລາວຊາວພຸດເຮົາສົນໃຈໃນການອ່ານຊັ້ນໆເນາະ. ກໍມີວິທີທີ່ວ່າຈະໄດ້ສຶກສາທຳມະຂອງພະພຸດທະອົງນີ້ ກໍຄື ໜຶ່ງ ການຟັງລາຍການສະຕິມາປັນຍາເກີດເນາະ, ສອງມາກໍເປັນແຜ່ນຊີດີບໍ MP3 ບໍ ເປັນປຶ້ມຫັ້ນ ໃຫ້ເອົາມາອ່ານ. ເພາະວ່າທຸກສິ່ງທຸກຢ່າງເຮົາກໍເອົາຫຍັງໄປນຳບໍ່ໄດ້ແລ້ວ. ແມ່ນ. ຊີວິດຄືຂ້ານ້ອຍນີ້ກໍອາຍຸ 50 ປີນີ້ກໍສຸຂະພາບກໍເລີ່ມບໍ່ແຂງແຮງແລ້ວ ເລີ່ມເໜື່ອຍເລີ່ມເມື່ອຍບໍ່ຄືເກົ່າແລ້ວ. ເຮົາຖ້າຫັນມາສຶກສາທຳມະຂອງພະພຸດທະອົງ ແລ້ວກໍສຶກສາ ແລ້ວກໍເຜີຍແຜ່ ປະຕິບັດເຜີຍແຜ່ສາສະໜາຊ່ວຍກັນ ຊ່ວຍກັນ ຄາລະວາດເນາະ. ແມ່ນ. ເພາະວ່າໂຕນີ້ນີ້ເນາະ ໃນການທີ່ວ່າສຶກສາ ຫຼືວ່າໝັ່ນເປັນຜູ້ໝັ່ນສະສົມສຸຕະມະຍະປັນຍາເນາະ ເພິ່ນເອີ້ນວ່າ ໃນການໄດ້ຍິນໄດ້ຟັງ ເປັນຄົນມັກອ່ານມັກຮຽນນີ້ ຖືວ່າເປັນສິ່ງທີ່ສຳຄັນໃດ໋ ໃນການທີ່ວ່າເຮົາສັ່ງສົມເລື່ອງຂໍ້ອັດຂໍ້ທຳຂອງພະພຸດທະເຈົ້ານີ້ນະ ຄຸນແມ່ບຸນມາ. ເຖິງວ່າເຮົາບໍ່ທັນໄດ້ບັນລຸ ຫຼືວ່າບໍ່ທັນໄດ້ຫຍັງກໍໄດ້ ແຕ່ວ່າເຮົາຕາຍໄປໃນຂະນະນັ້ນ ເປັນເຫດປັດໄຈທີ່ວ່າຈະສົ່ງເສີມໃຫ້ເຮົາເກີດເທື່ອໜ້າມາກໍເປັນຄົນມີສະຕິປັນຍາເດ້ ບໍ່ໄດ້ຕົກຕ່ຳໃນການສັ່ງສົມສຸດຕະ ໃນການສັ່ງສົມທຳມະຂອງພຸດທະອົງນີ້ນະ. ໂດຍເພິ່ນວ່າ ຂ້ານ້ອຍກໍໄດ້ຟັງຂໍ້ໜຶ່ງວ່າ ພໍພຽງໄດ້ເຂົ້າໃຈທຳມະຂອງພະພຸດທະອົງ ຂໍ້ດຽວ ຂໍ້ໜຶ່ງກໍບໍ່ສາມາດຕົກນະລົກ. ນັ້ນແຫຼະ ບໍ່ຕົກນະລົກ. ແລ້ວກໍໄດ້ອ່ານຢູ່ ແຕ່ວ່າກໍໄດ້ອ່ານຢູ່ຂໍ້ນີ້ນະ. ເພາະວ່າໂຕນີ້ເນາະ ກໍຢາກຝາກຝັງໃຫ້ທາງຄາລະວາດ ຫຼືວ່າຄົນລາວເຮົານີ້ແຫຼະເນາະ ທຸກໆຄົນທີ່ວ່າຟັງລາຍການສະຕິມາປັນຍາເກີດຢູ່ໃນຂະນະນີ້ ເພາະວ່າຄົນລາວເຮົາບໍ່ຄ່ອຍເປັນຄົນມັກອ່ານເນາະ. ສ່ວນຫຼາຍກໍ ສ່ວນຫຼາຍມັນບໍ່ຟັງວ່າຊັ້ນຊະ ຟັງແຕ່ເພງວ່າຊັ້ນ ຫັນມາຟັງທາງພະພຸດທະເຈົ້າ ອ່ານແນວອື່ນ ນີ້ແຫຼະ ໂດຍ ແນວຊິພົ້ນທຸກ ແນວໄປນຳໄດ້ນີ້ແຫຼະເນາະ. ໂດຍ ແບ່ງເວລາ ສົມມຸດວ່າຟັງເພງຈານມີ 12 ຊົ່ວໂມງ ບໍ່ 24 ຊົ່ວໂມງ ເຮົາກໍຟັງພະພຸດທະເຈົ້ານີ້ຈັກເຄິ່ງຊົ່ວໂມງແຕ່ລະມື້ນະ ກໍຍັງດີກວ່າ. ໂດຍ ຍາດເວລາແບ່ງເລີຍ ຍາດໂຍງເລີຍ. ໂດຍ ຕອນນີ້ແຫຼະ ຂ້ານ້ອຍຈຶ່ງເປັນເຫດເປີດຮ້ານໜັງສືນະ ບໍ່ໄດ້ເອົາກຳລອງກຳໄລຫຍັງ. ນັ້ນແຫຼະ ຂອບຄຸນ ແຈ້ງ ອັນນີ້ກະໂມທະນານຳແມ່ອອກເອື້ອຍແຫຼະເນາະ ຢາກໃຫ້ຊ່ວຍກັນທາງດ້ານສາສະໜາເນາະ ຈຶ່ງວ່າເຮັດແນວນັ້ນ ທຳໜ້າທີ່ແນວນັ້ນກະດີເນາະ. ຕໍ່ໄປນີ້ກະຊິແຈ້ງຂ່າວບຸນເນາະ ຂໍແຈ້ງຂ່າວບຸນກຸສົນ ວັດປ່າດົງໝາກຄາຍ ຈະໄດ້ຈັດງານປະຕິບັດທຳ ແລະ ສົມໂພດພະຂຶ້ນໃນວັນທີ 11 ເຖິງວັນທີ 15 ກຳນົດ 5 ວັນເນາະ ເດືອນ 3 2014 ຈຶ່ງຂໍແຈ້ງມາຍັງສາທຸຊົນຄົນທົ່ວໄປໃຫ້ຮູ້ທົ່ວເຖິງກັນ ທີ່ວັດປ່າດົງໝາກຄາຍ ໂດຍພະອາຈານແກ້ວພະຈັນເນາະ ທີ່ວ່າເພິ່ນຈະຈັດງານເນາະ ຂ້ານ້ອຍເນາະ. ຖ້າຜູ້ໃດມີໂອກາດມີເວລາກະພາກັນໄປໄດ້ເນາະ ອອກຕົນຍາດໂຍມເນາະ ວັນທີ 11 ຄືເດືອນນີ້ແຫຼະເນາະ ເດືອນ 3 ນີ້ແຫຼະ ໄປເຖິງວັນທີ 15 ເນາະ. ຜູ້ໃດມີໂອກາດມີເວລາໄປບວດຂາວນຸ່ງຂາວ ຫຼືວ່າໄປສົງເຄາະໃຫ້ທານເນາະ ເປັນນ້ຳປານະ ເປັນວັດຖຸປັດໄຈ ເປັນອາຫານການກິນເນາະ ໄປຊ່ວຍອຸປະໂມທະນາຊ່ວຍເພິ່ນເດີ. ອັນນີ້ກະຖືວ່າເປັນບຸນເປັນກຸສົນເນາະ. ຕໍ່ໄປກະຊິເປີດສາຍໜ້າໄມເນາະ ໃຫ້ທາງອອກຕົນຍາດໂຍມໄດ້ໂທເຂົ້າມາຕິຊົມລາຍການບໍ ຫຼືວ່າມີບັນຫາຂໍ້ຂ້ອງໃຈກະໂທເຂົ້າມາໄດ້ເນາະ ທີ່ 030-2008-21 ເນາະ ໂທເຂົ້າມາໄດ້ເນາະ. ຖືວ່າໂຕນີ້ເນາະ ທີ່ວ່າ ໂທເຂົ້າມາແລ້ວ. ສະບາຍດີ. ໂດຍ ສະບາຍດີ. ເຈົ້າ. ຂ້ານ້ອຍຢາກຖາມ ໂດຍ ຂ້ານ້ອຍຢາກຖາມວ່າ ຄັນຄົນເພິ່ນນັ້ນຖືສິນ ຖືສິນບໍ່ ຂ້ານ້ອຍ? ແມ່ອອກ ເວົ້າດັງແດ່ເນາະ ມັນບໍ່ຢາກໄດ້ຍິນປານໃດ. ໂດຍ ເພິ່ນນັບຖືສິນຫ້າ ແຕ່ນະ ມີຕາມສິນຢູ່ໃດ ເພິ່ນກໍໄປຕາມສິນນະ ເພາະວ່າເພິ່ນເປັນຄົນຂີ້ຕົວະນະ ຫຼິ້ນແດ່ຫຼິ້ນສາວກໍບໍ່ເກັ່ງ ແລ້ວຂ້ານ້ອຍລະເວົ້າໃຫ້ເພິ່ນວ່າ ເຈົ້ານີ້ຖືສິນຫ້າກໍຖືບໍ່ໄດ້ນະ ເຈົ້າຫຼິ້ນແດ່ຫຼິ້ນສາວແລ້ວຂີ້ຕົວະ ເພິ່ນວ່າຂ້ອຍຖືຕົວນັ້ນບໍ່ໄດ້ ຂ້ອຍໄປຖືສິນສາມ ເພິ່ນທຳບຸນທຸກຢ່າງ ແຕ່ວ່າເພິ່ນຫັ້ນຂີ້ຕົວະນະ ຄັນຜູ້ຍິງນີ້ເພິ່ນຕົວະໄປເບິດ ຕົວະວ່າມັກວ່າຮັກ ແລ້ວກະຖິ້ມໆໄປຊີ້ນະ. ຂ້ານ້ອຍກະເປັນຜູ້ໜຶ່ງທີ່ຖືກກະທຳ ແລ້ວຂ້ານ້ອຍກະເຈັບໃຈຢູ່ ຂ້ານ້ອຍກະ ແຕ່ລະມື້ຂ້ານ້ອຍກະຟັງລາຍການນີ້ແຫຼະ ກະພໍມີແຮງເປັນໜ້ອຍແດ່ ແຕ່ຢາກໃຫ້ອະທິບາຍໃຫ້ຂ້ານ້ອຍ ດຽວຂ້ານ້ອຍບໍ່ໄດ້ໄປໃສເລີຍ ເພິ່ນເຮັດຈັ່ງຊັ້ນເພິ່ນກະໄດ້ບຸນຢູ່ບໍ່ຊີ້ນະ ເພິ່ນຖືສິນ ແຕ່ວ່າເພິ່ນຂີ້ຕົວະຊີ້ນະ ຫຼອກລວງຊີ້ນະ. ເອົາເທົ່ານີ້ບໍ່ນ້ອງ? ເອົາ ເທົ່າຫັ້ນບໍ່? ຟັງທາງວິທະຍຸເນາະ ຖືວ່າແມ່ອອກເພິ່ນໂທມາເນາະ ວ່າເພິ່ນຫັ້ນຖືສິນຫ້າສິນແປດບໍ່ ແລະ ທາງພໍ່ອອກຫັ້ນບໍ່ໄດ້ຖືສິນ ວ່າເພິ່ນຖືສິນສາມວ່າຊັ້ນ ບໍ່ໄດ້ຖືສິນຫ້າສິນແປດນີ້ນະ ຖືສິນສາມ ແຕ່ວ່າມີການຕົວະຕົ້ມຫຼອກລວງເນາະ ແລ້ວກະເຮັດຜິດໃນຂໍ້ທີສາມ ເລື່ອງກາເມຊັ້ນຊະ ເລື່ອງຜູ້ຍ່າຜູ້ຍິງນີ້ຕົວະໄປໝົດ ຄະແນນວ່າຜູ້ໃດໃຫ້ຕົວະຊັ້ນຊະ ຜູ້ໃດໃຈງ່າຍລະຖືກຕົ້ມໝົດເນາະ. ອັນນີ້ເຮົາກະພະຍາຍາມເປັນຄົນໜັກແໜ້ນແດ່ແຫຼະເນາະ ຜູ້ຍິງເຮົາກະຕ້ອງຟັງຫູໄວ້ຫູ ຕ້ອງໃຊ້ວິຈາລະນະຍານນຳແດ່ເນາະ ຕ້ອງໃຄ່ຄວນພິຈາລະນານຳເນາະ ເພາະວ່າຄົນດຽວນີ້ຕົວະຕົ້ມຫຼອກລວງກັນມັນກະງ່າຍຫັ້ນນະ ຈຶ່ງວ່າທັງຝ່າຍຜູ້ຍິງຜູ້ຊາຍຄືກັນແຫຼະເນາະ ຈິດໃຈກະຕ້ອງໃຫ້ມັນໜັກແດ່ເນາະ ຄືຜູ້ຍິງເຮົານີ້ ເພິ່ນໃຫ້ໃສ່ຕ່າງຫູນີ້ໃສ່ເພື່ອຫຍັງ ຄຸນແມ່ບຸນມາ? ເພິ່ນວ່າຜູ້ຍິງເຮົາມັນຫູເບົາເນາະ ໂດຍ ຫູເບົາ ແປວ່າເພິ່ນຈັ່ງໃສ່ຕ່າງຫູ ໂດຍ ແຫຼງໄວ້ ເພື່ອມັນຫູໜາ ຄືພະພຸດທະເຈົ້າບອກ ເພິ່ນຫູໜາ ຫູຕຶງ ເພິ່ນບໍ່ຟັງໃຜ ຄືເວົ້າເພິ່ນກໍບໍ່ຟັງ ໂດຍ ຕາເຫັນເພິ່ນກໍພິຈາລະນາວ່າ ສິ່ງທີ່ມັນທຸກບໍ່ ສິ່ງທີ່ບໍ່ທຸກບໍ່ ເພິ່ນກໍພິຈາລະນາເນາະ ໂດຍ ຮັກສາສິນນີ້ແປວ່າຮັກສາສິນໃຜສິນມັນເນາະ ຖ້າເຮົາຈະໄປ ໂດຍ ຮັກສາຜູ້ອື່ນກະ ມັນກໍບໍ່ແມ່ນແນວເນາະ ຄັນວ່າ ໂດຍ ວ່າແມ່ນຜົວເຮົາກໍບໍ່ແມ່ນເນາະ ມັນເປັນເພື່ອນ ໂດຍ ທຸກເກີດແກ່ເຈັບຕາຍດ້ວຍກັນຊື່ໆເນາະ ໂດຍ ຄັນເຮົາເວົ້າດີທີ່ສຸດ ເຮັດດີທີ່ສຸດ ແລ້ວເຂົາບໍ່ດີຕໍ່ເຮົາຫັ້ນ ເຂົາກໍຮັກສາສິນເຮົາຊະຢ່າ ເຂົາຊິຮັກສາສິນເຂົາກໍຢ່າເຂົາ ເຂົາທຳຊົ່ວເຂົາກໍໄດ້ຮັບບາບພວກເຂົາເນາະ ເຮົາບໍ່ໄດ້ຮັບກັບເຂົາດອກ ໂດຍ ເຮົາກໍບໍ່ພົວພັນກັບເຂົາເນາະ ໂດຍ ຜູ້ຍິງເຮົານີ້ ແຕ່ຕອນຍັງໜຸ່ມໆມັກກັນນີ້ ໂດຍ ສາມາດເວົ້າໄດ້ກໍໄດ້ ແຂ່ງກໍໄດ້ເນາະ ແມ່ນ ບັດເຮົາແກ່ໄປແລ້ວ ແຂ່ງບໍ່ໄດ້ ມີແຕ່ຄວາມດີນະ ຄວາມດີນີ້ແຫຼະຈະສູ້ເຂົາ ໂດຍ ແນວໃດເນາະ ອັນນັ້ນປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນເປັນທຸກ ເບິດທະວີນີ້ເຮົາກໍມັກເນາະ ຈັກວ່າແມ່ນຜົວເຮົາແຕ່ກ່ອນຫັ້ນ ໂດຍ ເອົາ ຮັບສາຍຕໍ່ໄປ ອ້າວ ສາຍຫຼຸດໄປແລ້ວ ສາຍຫຼຸດແລ້ວ ເອົາ ໂທເຂົ້າມາໃໝ່ເນາະ ໂທເຂົ້າມາໄດ້ໃໝ່ເນາະ 030-2008-21 ໂຕນີ້ນີ້ເນາະ ເລື່ອງການ ອ້າວ ມາອີກແລ້ວ ອ້າວ ສະບາຍດີ. ໂດຍ ຂ້ານ້ອຍຂໍນ້ອມລະລຶກກາບນະມັດສະການພະຄຸນແມ່ທັງສາມ. ເຈົ້າ ຈະເລີນພອນ. ແມ່ອອກມີບັນຫາຫຍັງນໍ? ໂດຍ ຂ້ານ້ອຍຂໍຄວາມເມດຕາກາບປະທານອະໄພ ສົນທະນາທຳ ໃນຫົວຂໍ້ທີ່ວ່າ ຕົນເຫັນຕົນ ເຮົາຄວນເຫັນຢ່າງໃດ ຂ້ານ້ອຍ ກັບວັນເວລາຜ່ານໄປ ເຮົາຄວນເຮັດຫຍັງ ຂ້ານ້ອຍ. ສອງຂໍ້ເນາະ. ໂດຍ. ເຈົ້າ ອ້າວ ຖ້າຟັງທາງວິທະຍຸໄດ້ເນາະ. ໂດຍ ຂ້ານ້ອຍ. ເຈົ້າ ອັນນີ້ເພິ່ນຖາມເລື່ອງຕົນເຫັນຕົນນີ້ ເຫັນແບບໃດເນາະ ກັບການເວລາທີ່ຜ່ານໄປນີ້ ເຮົາເຮັດແນວໃດເນາະ? ໂດຍ ຕົນເຫັນຕົນນີ້ກໍວ່າກຳລັງເຮົາເຫັນ ເຮົາເຮັດຫຍັງຢູ່ ເຮົາທຳຊົ່ວຢູ່ບໍ່ ຮູ້ຈັກບໍ່ ຫຼືວ່າເຮົາທຳດີຢູ່ບໍ່? ໂດຍ ກໍຈະແມ່ນອັນນັ້ນເນາະ ເວລາຜ່ານໄປບໍ່? ໂດຍ ເວລາທີ່ຜ່ານໄປຫັ້ນນະ ເວລາຜ່ານໄປຫັ້ນນະ ເຮົາເຮັດຊົ່ວແລ້ວມາແລ້ວຫັ້ນນະ ເຮົາກໍສ້າງຄວາມດີໄດ້ ເຮົາກໍບໍ່ຄິດເຖິງເນາະ ສິ່ງທີ່ເຮົາເຮັດຊົ່ວຕໍ່ໄປ ເຮັດຊົ່ວມາແລ້ວຫັ້ນນະ. ໂດຍ ແຕ່ວ່າຄວາມຜິດຄວາມພາດນີ້ມັນຈະມີໝົດທຸກຄົນ ເພາະວ່າເຮົາບໍ່ຮູ້ນີ້ ເຮົາຍັງເປັນປຸຖຸຊົນ ເຮົາຍັງມີອັນຄວາມໂລບ ຄວາມໂກດ ຄວາມຫຼົງເຮົາມັນຍັງມີຢູ່ ມັນກໍຕ້ອງມີຜິດມີພາດ ເຮົາກໍສຳລວມຕໍ່ໄປ ຄວາມຊົ່ວເຮັດມາແລ້ວ ເຮົາກໍລະໄປ ເຮົາກໍບໍ່ຄິດເຖິງ ເຮົາກໍສ້າງດີຕໍ່ໄປ. ໂດຍ. ເທົ່ານັ້ນແຫຼະເນາະ. ໂດຍ ການເຫັນຕົນນີ້ເນາະ ຂ້ານ້ອຍເນາະ ຄືວ່າການທີ່ປະພຶດທາງກາຍ ເຮົາສຸດຈະລິດນະບໍ່? ທາງວາຈາ ເຮົາສຸດຈະລິດນະບໍ່? ທາງຈິດໃຈ ເຮົາຄິດດີ ເວົ້າດີ ຄົບຄ້າສະມາຄົມກັບຜູ້ເປັນນັກປາດບັນດິດ ໄປສູ່ສະຖານທີ່ດີເນາະ ເປັນວັດວາອາຮາມ ໝ່ອງປະພຶດປະຕິບັດທຳເນາະ. ອັນນີ້ນີ້ເຮົາເຮັດໄດ້ແລ້ວເນາະ ທັງສາມຢ່າງ ທັງກາຍ ວາຈາ ໃຈເນາະ. ເລື່ອງອະດີດຫັ້ນແລ້ວໄປ ເລື່ອງອະດີດທີ່ມັນຜ່ານມາ ທຸກຄົນກະ ມັນກະມີນະ ຜູ້ໜ້ອຍຜູ້ຫຼາຍ ຜູ້ໄດ້ປະພຶດປະຕິບັດທຳແດ່ ຄວາມດີກະຫຼາຍ ຜູ້ໃດບໍ່ທັນໄດ້ເຄີຍສຶກສາ ບໍ່ທັນໄດ້ເຄີຍໄດ້ຍິນໄດ້ຟັງ ກະມີຄວາມຜິດພາດຫຼາຍຫັ້ນນະ. ໂດຍ ລະເຮົາຮູ້ລະກະ ອ້າວ ຢ່າມັນ ມັນຜ່ານໄປລະກະຕັ້ງໃໝ່ຫັ້ນນະ. ຄືເນາະ. ໂດຍ. ພໍດີ ເອົາ ເວລາໝົດແລ້ວເນາະ ໃຫ້ອວຍພອນ ເນາະ ທີ່ວ່າເຮົາສົນທະນາກັນມານີ້ເນາະ ເວລາກະໝົດລົງພໍດີເນາະ. ສະນັ້ນທີ່ໂອ້ລົມສົນທະນາກັນມາມື້ນີ້ ຕົວໃດມັນຖືກກະໃຫ້ເອົາໄປໃຄ່ຄວນພິນິດພິຈາລະນາ ຕົວໃດມັນຜິດມັນພາດກະຂໍໂທດຂໍອະໄພນຳພໍ່ແມ່ຄູບາອາຈານ ອອກຕົນຍາດໂຍມເນາະ. ສຸດທ້າຍນີ້ຂໍໃຫ້ທຳມະຂອງພະສາສະດາຈົ່ງໄປຈະເລີນງອກງາມໄພບູນໃສ່ຈິດໃສ່ໃຈຂອງທ່ານຜູ້ຟັງທາງບ້ານໝົດທຸກຜູ້ທຸກຄົນ ທຸກອາດທຸກອົງ ໃຫ້ມີສະຕິຜະຫຍາປັນຍາ ໃຫ້ມີດວງຕາເຫັນທຳ ພົ້ນທຸກເຖິງສຸກອັນໄພບູນໝົດທຸກອາດທຸກອົງ ທຸກຜູ້ທຸກຄົນເທີ້ນ. ສາທຸ.